ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກ ອະລະຫັນຕະສຳມາສຳພຸດທະເຈົ້າ. ຂໍນອບນ້ອມແດ່ພະທຳ ອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ. ຂໍນ້ອມໄຫວ້ແດ່ພະສົງ ຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນຂອງພະສາສະດາ. ຂໍສະແດງຄວາມເຄົາລົບນັບຖືພະເຖລານຸເຖລະ ຄູບາອາຈານ ເພື່ອນສະຫະທຳມິກ. ຈະເລີນສຸກ ຈະເລີນທຳ ຈະເລີນພອນ ມາຍັງເຫຼົ່າສາມະເນນ ແມ່ຂາວແມ່ຊີ ຕະຫຼອດອຸປາສົກອຸປາສິກາທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳກັນດ້ວຍຄວາມເຄົາລົບ. ບໍ່ນົບກໍໄດ້. ມື້ນີ້ຍາທ່ານກະຖືໂອກາດຍາດເວລາມາຮ່ວມບຸນປະຕິບັດທຳ ມາເອົາບຸນນຳ. ກະທຳໜ້າທີ່ການປະຕິບັດທຳກະໂດຍການສະແດງທຳ ກະການປະຕິບັດໜ້າທີ່ຢ່າງໜຶ່ງຂອງພະສົງ, ການສຶກສາ, ການປະຕິບັດເຜີຍແຜ່ ກະທຳໜ້າທີ່ຄືກັນ. ນີ້ເປັນການບຳເພັນບຸນ ໃນບຸນກິລິຍາວັດຖຸ 10 ປະການ ກໍມີຂໍ້ໜຶ່ງວ່າ ມີໜຶ່ງໃນຫັ້ນວ່າ ທຳມະເທສະນາໄມ ບຸນສຳເລັດຈາກການສະແດງທຳ. ກໍບໍ່ໄດ້ມາເຫິງແລ້ວ ບ້ານສະບູໄຊ ໂອ້ຍ ຫຼາຍປີແລ້ວເນາະ. ມາແຕ່ຕອນອາຈານອິນປົງຍັງຢູ່. ບໍ່ແມ່ນແຕ່ຕອນສົມໂພດພະພຸ້ນບໍ ຈື່ໄດ້ເນາະ. ຄືເຄີຍສົມໂພດເດ້ນີ້ເນາະ. ຕອນນັ້ນແຫຼະ. ໂອ້ຍ ລາວກໍຕາຍຫຼາຍປີ ກັບຕອນລາວຕາຍ ເຮີ້ຍ ກໍໄດ້ມາຢູ່. ໂອ້ຍ ບໍ່ແມ່ນຕາຍ ມໍລະນະ ລືມ. ຍາຄູຕາຍ ເຂົາບໍ່ວ່າຕາຍ ເຂົາວ່າມໍລະນະນະ. ຈັ່ງຊັ້ນ ຄັນພໍ່ອອກບໍ່ຢາກຕາຍກໍບໍ່ຍາກເດີ ມາບວດ ບໍ່ຕາຍ ເອີ້ນມໍລະນະນະ. ຄວາມລາວມັນພາສາອຸດົມສົມບູນ ພາສາມີຊົນຊັ້ນນະ ເວົ້າໄປຕາມຕຳແໜ່ງຊັ້ນຄົນ ກໍເລີຍເອີ້ນແນວນັ້ນແຫຼະ. ແທ້ໆກໍຕາຍແຫຼະ ຄວາມພື້ນບ້ານເຮົາແທ້ໆກໍໄດ້. ຍາຄູເຂົາວ່າມໍລະນະ ຄັນພະລາຊາເຈົ້າຊີວິດເຂົາວ່າສະຫວັນລະຄົດ ຫັ້ນນະ. ມໍລະນະກຳ ມໍລະນະພາບ ສິ້ນຊີວິດ ສິ້ນພະຊົນ ຄືກັນເບິດ. ແຕ່ພາສາພື້ນໆເຮົາ ພໍ່ແມ່ເຮົາເອີ້ນວ່າຕາຍ. ອັນພາສາກາງບ້ານຮ້ານຫຍ້າອອກກໍມັບ ກໍແມ່ນຄືກັນເນາະ. ອັນນັ້ນຈັ່ງວ່າ ອັນນັ້ນກໍ ຈັ່ງວ່າຄິດໄປຄິດມາກໍຈັກຊິພາກັນມາວຽນວ່າຍຕາຍເກີດ ທ່ຽວກັນມ້ຽນຄາບສົ່ງສະການກັນຢູ່ບໍ່ແລ້ວຈັກເທື່ອແລ້ວ. ຄິດໄປຄິດມາ ເຈົ້າຈູດຂ້ອຍ ຂ້ອຍຈູດເຈົ້າ ເຈົ້າຝັງຂ້ອຍ ຂ້ອຍຝັງເຈົ້າຢູ່ນີ້ແລ້ວ ແມ່ໃຫຍ່ເອີຍ. ຍາຄູຈູດແມ່ອອກ ແມ່ອອກຈູດຍາຄູຢູ່ນີ້ລະນະ. ຄິດໄປຄິດມາກໍສົມພໍພະພຸດທະເຈົ້າ ເພິ່ນຜູ້ຮູ້ທັງຫຼາຍ ເພິ່ນເບື່ອໜ່າຍຄວາມວຽນວ່າຍຕາຍເກີດໃນວັດຕະສົງສານນີ້ ໂອ້ຍ ມັນຈົບເປັນ ຈົບບໍ່ເປັນວ່າຊັ້ນຊະ. ວຽນເກີດວຽນຕາຍຢູ່ນີ້ ໂອ້ຍ ຫັ້ນ. ເອົາ ບໍ່ເປັນການເສຍເວລາ ຍາທ່ານຊິເອົາຫຼັກທຳຄຳສັ່ງສອນຂອງພະພຸດທະເຈົ້າມາຊີ້ແຈງສະແດງສູ່ກັນຟັງ. ມື້ນີ້ຊິເວົ້າເລື່ອງຄົນຕົກນ້ຳແມ່ນ. ມາຟັງເບິ່ງສູດນີ້ ໃຜຊິຕົກແບບໃດນະ. ຊື່ພະສູດນີ້ວ່າ ອຸດທະກູປະມາສູດ ວ່າດ້ວຍບຸກຄົນຜູ້ປຽບດ້ວຍຄົນຕົກນ້ຳ. ຂໍອ່ານພະສູດໃຫ້ຟັງກ່ອນເນາະ. ພິກຂຸທັງຫຼາຍ ວ່າບຸກຄົນປຽບດ້ວຍຄົນຕົກນ້ຳເຈັດຈຳພວກ ມີປາກົດຢູ່ໃນໂລກ. ບຸກຄົນເຈັດຈຳພວກຄືອັນໃດແດ່? ຄື ໜຶ່ງ ບຸກຄົນບາງຄົນໃນໂລກນີ້ ຈົມແລ້ວຄັ້ງດຽວກໍຍັງຈົມຢູ່ນັ້ນເອງ. ນີ້ ຈົມແລ້ວ ຈົມເທື່ອດຽວແລ້ວຈົມເລີຍ ບໍ່ໂປໂລຂຶ້ນມາເລີຍ. ນີ້ ອັນປະເພດທີໜຶ່ງເດີ ຈື່ຊ່ອຍກັນ. ສອງ ບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນມາແລ້ວຈົມລົງອີກ. ໂປໂລຂຶ້ນມາແລ້ວຈົມລົງອີກ. ໃຄແນ່ຜູ້ທີສອງນີ້ ໄດ້ໂປໂລຂຶ້ນແນ່ ແຕ່ພັດຍັງຈົມຄືນອີກນະ. ສາມ ບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນແລ້ວຢຸດຢູ່. ສີ່ ບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນແລ້ວຫຼຽວເບິ່ງ. ສະບັບຫຼວງວ່າຫຼຽວໄປມານະ. ຫ້າ ບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນແລ້ວຂ້າມໄປ. ອັນຢູ່ໃນສະບັບຫຼວງກໍຕ່າງກັນຢູ່ໃນວ່າຕຽມຕົວຈະຂ້າມ, ແຕ່ໃນສະບັບຈຸລານະວ່າຂ້າມໄປ. ຫົກ ບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນມາແລ້ວໄດ້ທີ່ເພິ່ງ. ເຈັດ ບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນແລ້ວຂ້າມໄປເຖິງຝັ່ງ ເປັນຜູ້ລອຍບາບຢູ່ເທິງບົກ. ອັນນີ້ມີຢູ່ເຈັດຈຳພວກ. ແລ້ວມາຟັງຄຳອະທິບາຍ ເພິ່ນຊິວ່າຈັ່ງໃດບາດນີ້ເນາະ. ບຸກຄົນຜູ້ຈົມລົງຄັ້ງດຽວກໍຍັງຈົມຢູ່ນັ້ນເອງ ເປັນແນວໃດ? ເພິ່ນວ່າ ປະເພດທີໜຶ່ງເນາະ ຈົມແລ້ວ ຄືເທື່ອດຽວແລ້ວຈົມເລີຍ ບໍ່ໂປໂລຂຶ້ນເລີຍ ເປັນແນວໃດ? ຄືບຸກຄົນບາງຄົນໃນໂລກນີ້ເປັນຜູ້ປະກອບດ້ວຍອະກຸສົນທຳຝ່າຍດຳໂດຍສ່ວນດຽວ. ພິກຂຸທັງຫຼາຍ, ບຸກຄົນຜູ້ຈົມລົງຄັ້ງດຽວກໍຍັງຈົມຢູ່ນັ້ນເອງ ເປັນຢ່າງນີ້ແລ. ໝາຍຄວາມວ່າບຸກຄົນຜູ້ນີ້ນີ້ ເກີດມາແລ້ວທຳແຕ່ກຳອັນບໍ່ດີ, ທຳບາບກຳທາງກາຍ, ທາງວາຈາ, ທາງໃຈ. ເຊັ່ນວ່າ ເອີ້ນວ່າກາຍທຸຈະລິດສາມຢ່າງ, ປະພຶດຊົ່ວທາງກາຍສາມຢ່າງ, ວະຈີທຸຈະລິດ ປະພຶດຊົ່ວທາງວາຈາສີ່ຢ່າງ ແລະ ມະໂນທຸຈະລິດ ປະພຶດຊົ່ວທາງໃຈກະສາມຢ່າງ. ມີຫຍັງແດ່? ປະພຶດຊົ່ວທາງກາຍກະມີ ໜຶ່ງ ຂ້າສັດ, ສອງ ລັກຊັບ, ສາມ ປະພຶດຜິດໃນກາມ. ປະພຶດຊົ່ວທາງວາຈາກະມີຢູ່ສີ່ຢ່າງ, ເຫັນບໍ່? ເອີ້ນວ່າວະຈີກຳສີ່ນະ. ໜຶ່ງ ເວົ້າຕົວະ, ສອງ ເວົ້າສຽດສີສັບສໍ, ຍຸຍົງໃຫ້ເຂົາຜິດກັນ, ໃຫ້ເຂົາແຕກສາມັກຄີກັນນະ. ສາມ ເວົ້າຄຳຫຍາບ, ຄຳຫຍາບຊ້າກ້າແຂງ, ຄຳປ້ອຍດ່າຫ້າຫູງທັງຫຼາຍນະ. ແລະ ສີ່ ເວົ້າຄຳເພ້ອເຈີ້ ຫຼືວ່າຄຳເພ້ອ, ນີ້ ຄຳບໍ່ຈົບບໍ່ງາມຫັ້ນນະ, ຄຳບໍ່ມີປະໂຫຍດນະ. ນີ້ ອັນນີ້ປະພຶດຊົ່ວທາງວາຈາມີສີ່ຢ່າງ ແລະ ຕໍ່ມາກໍປະພຶດຊົ່ວທາງໃຈມີສາມຢ່າງ. ໜຶ່ງ ຄິດໂລບ ຫຼືວ່າເພັ່ງເລັງຢາກໄດ້ຂອງຄົນອື່ນ. ສອງ ຄິດພະຍາບາດອາຄາດປອງຮ້າຍຜູ້ອື່ນ ແລະ ສາມ ມີຄວາມເຫັນຜິດຈາກທຳນອງຄອງທຳ ເຊັ່ນ ເຫັນວ່າບາບບໍ່ມີ, ບຸນບໍ່ມີ, ນະລົກບໍ່ມີ, ສະຫວັນບໍ່ມີ, ຊາດກ່ອນຊາດໜ້າບໍ່ມີນະ, ບຸນຄຸນພໍ່ແມ່ບໍ່ມີ, ການໃຫ້ທານບໍ່ມີຜົນ, ການບວງສວງບໍ່ມີຜົນ. ສັດທີ່ເກີດຜຸດຂຶ້ນ ເກີດແລ້ວໃຫຍ່ໂລດນະ ບໍ່ມີ, ປະຕິເສດໄປເລີຍ. ເໝືອນພວກເທວະດາ ພວກສັດນະລົກເຫຼົ່ານີ້ເປັນຕົ້ນ, ອັນນີ້ເຂົາບໍ່ມີພໍ່ມີແມ່ເດ້ ຊຸມນີ້. ດ້ວຍແຮງແຫ່ງກຳໄປເກີດຂຶ້ນມາໂລດ, ໂປໂລຂຶ້ນມາໂລດ, ເປັນຮູບຮ່າງຂຶ້ນມາໂລດນະ. ພວກນີ້ກໍປະຕິເສດບໍ່ມີດອກ. ສະມະນະພາມຜູ້ປະຕິບັດດີປະຕິບັດຊອບ ຫຼືວ່າພະສົງສາວົກນີ້ ປະຕິບັດດີປະຕິບັດຊອບ ຕາມຄຳສອນ ຕາມທຳວິໄນຂອງພະສາສະດາ, ເປັນຜູ້ຮູ້ແຈ້ງໂລກນີ້ໂລກໜ້າ, ເປັນຜູ້ປະກາດທຳ ສັ່ງສອນທຳ ບໍ່ມີດອກ. ລັກສະນະນີ້ນະ ອັນນີ້ເອີ້ນວ່າມິດສາທິດຖິ ມີຄວາມເຫັນຜິດ. ນີ້ບຸກຄົນປະກອບດ້ວຍທຳດຳເຫຼົ່ານີ້ແຫຼະ ສ່ວນດຽວ ບໍ່ໄດ້ປະກອບກຸສົນເລີຍ. ເພິ່ນເລີຍປຽບເໝືອນບຸກຄົນຜູ້ຕົກນ້ຳ ຫຼື ຈົມນ້ຳເທື່ອດຽວ ແລ້ວກໍຈົມຢູ່ຈັ່ງຊັ້ນເລີຍ. ເອີ້ນວ່າທຳດີບໍ່ໄດ້ເລີຍ, ບໍ່ໄດ້ທຳດີໃດໆເລີຍນະ. ເກີດມາແລ້ວກໍໄດ້ກໍ່ແຕ່ກຳ ທຳແຕ່ຊົ່ວເດ້. ນີ້ ອັນນີ້ເປັນອັນນີ້ເດີ. ບາດນີ້ ບຸກຄົນຜູ້ໂປໂລຂຶ້ນມາແລ້ວ ປະເພດທີສອງ ຈົມລົງອີກ. ບາດນີ້ເປັນແນວໃດເພິ່ນວ່າ? ຄືບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນມາແລ້ວ ໄດ້ແກ່ ມີສັດທາດີໃນກຸສົນທຳທັງຫຼາຍ, ມີຫິລິ ຄວາມລະອາຍແກ່ໃຈດີໃນກຸສົນທຳທັງຫຼາຍ, ມີວິລິຍະ ຄືຄວາມ ມີໂອດຕັບປະກ່ອນ ຄວາມເກງກົວຕໍ່ບາບດີໃນກຸສົນທຳທັງຫຼາຍ, ມີວິລິຍະ ຄືຄວາມພຽນດີໃນກຸສົນທຳທັງຫຼາຍ, ມີປັນຍາດີໃນກຸສົນທຳທັງຫຼາຍ. ອັນນີ້ຄືຊິພໍເຂົ້າໃຈຢູ່ເນາະ. ສັດທາຄືຄວາມເຊື່ອ, ໝາຍຄວາມວ່າເຊື່ອໃນພະລັດຕະນະໄຕ, ເຊື່ອກຳ ແລະ ຜົນຂອງກຳ. ຫິລິນີ້ຄືຄວາມລະອາຍແກ່ໃຈ, ລະອາຍຕໍ່ການທຳບາບນະ. ໂອດຕັບປະນີ້ຄືຄວາມຢ້ານກົວຕໍ່ບາບ ຫຼື ຜົນຂອງບາບ. ວິລິຍະຄືມີຄວາມພຽນ, ພຽນແນວໃດແດ່? ໜຶ່ງ ພຽນລະວັງບໍ່ໃຫ້ບາບເກີດຂຶ້ນ, ບໍ່ໃຫ້ຄວາມຊົ່ວເກີດຂຶ້ນໃນຕົນ. ສອງ ພຽນລະບາບທີ່ເກີດຂຶ້ນແລ້ວໃຫ້ໝົດໄປ. ສາມ ພຽນທຳກຸສົນໃຫ້ເກີດຂຶ້ນ, ທຳຄວາມດີໃຫ້ເກີດຂຶ້ນໃນຕົນ. ແລະ ສີ່ ພຽນຮັກສາຄວາມດີໄວ້ບໍ່ໃຫ້ເສື່ອມເສຍໄປ. ນີ້ ໃນກຸສົນທຳ, ໃນສິ່ງທີ່ດີທັງນັ້ນ. ນີ້ເອີ້ນວ່າມີວິລິຍະ. ບາດນີ້ມີປັນຍາ ກໍຄືເປັນຜູ້ຮູ້ແຈ້ງ ເຫັນຈິງໃນທຳ ຫຼື ເຫັນແຈ້ງໃນອະລິຍະສັດສີ່. ອັນນີ້ເອີ້ນວ່າມີປັນຍາດີໃນກຸສົນທຳທັງຫຼາຍ. ສາມາດຈຳແນກຜິດຊອບຊົ່ວດີ, ອັນໃດເປັນບາບເປັນບຸນ ເປັນຄຸນເປັນໂທດ, ອັນໃດເປັນປະໂຫຍດ ບໍ່ແມ່ນປະໂຫຍດ, ອັນໃດຄວນລະຄວນປະກອບ. ນີ້ຄືວ່າເປັນຜູ້ມີປັນຍາ. ສູງຂຶ້ນໄປກໍຮູ້ໃນອະລິຍະສັດ. ນີ້ ຮູ້ແຈ້ງ ໝາຍຄວາມວ່າໃນກຸສົນທຳທັງຫຼາຍ, ແຕ່ສັດທາຂອງເຂົານັ້ນບໍ່ຄົງທີ່, ບໍ່ຢູ່ກັບທີ່, ບໍ່ຈະເລີນ, ເສື່ອມໄປຝ່າຍດຽວ. ຄວາມລະອາຍແກ່ໃຈ, ຄວາມເກງກົວຕໍ່ບາບ, ຄວາມພຽນ, ປັນຍາຂອງເຂົາກະບໍ່ຄົງທີ່, ບໍ່ຄົງຢູ່ກັບທີ່, ບໍ່ຈະເລີນ, ເສື່ອມໄປຝ່າຍດຽວ. ພິກຂຸທັງຫຼາຍ, ບຸກຄົນຜູ້ໂປໂລຂຶ້ນມາແລ້ວຈົມລົງອີກ ເປັນຢ່າງນີ້ແລ. ນີ້ ຜູ້ນີ້ນະມີສັດທາແດ່ໃນເບື້ອງຕົ້ນ, ສັດທາ ຄວາມເຊື່ອ ຄວາມເຫຼື້ອມໃສ, ຫິລິ ຄວາມລະອາຍແກ່ໃຈ, ໂອດຕັບປະ ຄວາມເກງກົວຕໍ່ບາບ, ວິລິຍະ ຄວາມພຽນ, ມີປັນຍາດີໃນກຸສົນທຳທັງຫຼາຍ, ແຕ່ຮັກສາໄວ້ບໍ່ໄດ້, ຮັກສາຄວາມດີໄວ້ບໍ່ໄດ້, ງ່າຍຊະ, ເສື່ອມໄປ ເສື່ອມໄປ. ຄັນຊິເວົ້າຢ່າງໜຶ່ງກໍວ່າ ດີຕົ້ນເສື່ອມປາຍ. ທຳນອງບູຮານເວົ້າວ່າ ຫົວຊ້າງຫາງໜູ, ດີແຕ່ທຳອິດ, ສຸດທ້າຍລະເສື່ອມໄປ ເສື່ອມໄປ, ຮັກສາຄວາມດີໃຫ້ຄົງທີ່ໄວ້ບໍ່ໄດ້ນະ, ບ ບໍ່ຈະເລີນຂຶ້ນ ມີແຕ່ເສື່ອມໄປຝ່າຍດຽວ. ນີ້ເປັນແນວນີ້. ອັນນີ້ເພິ່ນຈັ່ງວ່າ ປຽບເໝືອນບຸກຄົນຜູ້ປະໂລຂຶ້ນມາແລ້ວ ພັດຈົມລົງໄປອີກ. ນັ້ນ ເອົາ ເຮົາຊິຕົກຢູ່ໃນປະເພດໃດ? ເບິ່ງນຳກັນຕໍ່ໄປເນາະ. ປະເພດທີເທົ່າໃດລະກີ້ນີ້? ສອງແລ້ວເນາະ. ເອົາ ຕໍ່ໄປ ບຸກຄົນຜູ້ປະໂລຂຶ້ນມາແລ້ວ ຢຸດຢູ່ ບາດນີ້ ຫຼືວ່າຊົງຕົວຢູ່ ເປັນແນວໃດ? ຄືບຸກຄົນບາງຄົນໃນໂລກນີ້ ປະໂລຂຶ້ນມາແລ້ວ ໄດ້ແກ່ ມີສັດທາດີໃນກຸສົນທຳທັງຫຼາຍ. ອັນນີ້ຄືກັນເນື້ອໃນເນາະ. ມີຄວາມລະອາຍແກ່ໃຈດີໃນກຸສົນທັງຫຼາຍ, ກຸສົນທຳທັງຫຼາຍ. ມີໂອດຕັບປະ ຄວາມລະເກງກົວຕໍ່ບາບດີໃນກຸສົນທຳທັງຫຼາຍ. ມີວິລິຍະ ຄວາມພຽນດີໃນກຸສົນທຳທັງຫຼາຍ ແລະກໍມີປັນຍາດີໃນກຸສົນທຳທັງຫຼາຍ ແລະສັດທາຂອງເຂົານັ້ນບໍ່ເສື່ອມໄປ, ບໍ່ຈະເລີນ, ຄົງຢູ່ກັບທີ່. ແມ່ນຫິລິ ຄວາມລະອາຍແກ່ໃຈ, ໂອດຕັບປະ ຄວາມເກງກົວຕໍ່ບາບ, ວິລິຍະ ຄວາມພຽນ, ປັນຍາຂອງເຂົາກໍບໍ່ເສື່ອມໄປ, ບໍ່ຈະເລີນຂຶ້ນ, ຄົງຢູ່ກັບທີ່. ພິກຂຸທັງຫຼາຍ, ບຸກຄົນຜູ້ປະໂລຂຶ້ນມາແລ້ວຢຸດຢູ່ເປັນຢ່າງນີ້ແຫຼະ. ອັນນີ້ໝາຍຄວາມວ່າ ປະກອບດ້ວຍທຳຫ້າປະການຄືກັນ. ມີສັດທາ, ມີຫິລິ, ໂອດຕັບປະ, ວິລິຍະ, ປັນຍາ, ແຕ່ວ່າກໍບໍ່ຈະເລີນຂຶ້ນກວ່າເກົ່າ, ຄົງຢູ່ສ່ຳນັ້ນ, ໄດ້ພໍສ່ຳນັ້ນ, ໄດ້ສ່ຳໃດກໍພໍແຕ່ສ່ຳນັ້ນ. ເອີ້ນວ່າ ທຳຫ້າປະການນີ້ຈະປະຕິບັດໃຫ້ຍິ່ງຂຶ້ນກວ່ານັ້ນ ເພື່ອບັນລຸມັກຜົນຂັ້ນສູງຂຶ້ນໄປກໍບໍ່ໄດ້, ພໍໄດ້ແຕ່ສ່ຳນີ້ນະ, ກໍເລີຍຄົງຢູ່ກັບທີ່ເນາະ. ອັນນີ້ ນີ້ຈັກປະເພດແລ້ວ? ສາມ. ບາດນີ້ ຕໍ່ໄປບຸກຄົນຜູ້ປະໂລຂຶ້ນມາແລ້ວ ປະເພດທີສີ່ເນາະ, ຫຼຽວເບິ່ງວ່າຊັ້ນ. ຈັກເພິ່ນຊິເບິ່ງຫຍັງບາດນີ້ເນາະ ຫຼືວ່າຫຼຽວໄປມາ. ເປັນແນວໃດເພິ່ນວ່າ? ຄືບຸກຄົນບາງຄົນໃນໂລກນີ້ ປະໂລຂຶ້ນມາແລ້ວ ໄດ້ແກ່ມີສັດທາດີໃນກຸສົນທຳທັງຫຼາຍ, ມີຫິລິ ຄວາມລະອາຍແກ່ໃຈ, ມີໂອດຕັບປະ ຄວາມເກງກົວຕໍ່ບາບ, ມີວິລິຍະ ຄວາມພຽນດີ, ມີປັນຍາດີໃນກຸສົນທຳທັງຫຼາຍ ແລະເພາະສັງໂຍດສາມປະການໝົດໄປ, ເຂົາຈຶ່ງເປັນໂສດາບັນ, ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິ ຫຼືວ່າຕັດສະຮູ້ໃນວັນຂ້າງໜ້າ. ພິກຂຸທັງຫຼາຍ, ບຸກຄົນຜູ້ປະໂລຂຶ້ນແລ້ວ ຫຼຽວເບິ່ງເປັນຢ່າງນີ້ແຫຼະ. ນີ້ ອັນນີ້ໝາຍເຖິງບຸກຄົນຜູ້ມີສັດທາ ຫິລິ ໂອດຕັບປະ ວິລິຍະ ປັນຍາດີໃນກຸສົນທຳທັງຫຼາຍ ແລະລະສັງໂຍດສາມຂາດໄປ ໝົດໄປດ້ວຍ, ໝາຍເຖິງພະໂສດາບັນ. ນີ້ ປະເພດທີສີ່ນີ້ເລື່ອນຂຶ້ນແລ້ວໄດ໋ບາດນີ້. ພົ້ນຈາກພູມປຸຖຸຊົນແລ້ວເດ້ ເຂົ້າສູ່ພູມຂອງພະອະລິຍະເດ້. ສະແດງວ່າໜຶ່ງທີສາມນີ້ ໜຶ່ງຫາສາມນີ້ຍັງເປັນປຸຖຸຊົນຢູ່ ເຫັນບໍ່? ແຕ່ປະເພດທີສີ່ນີ້ຕ່າງເລີຍບາດນີ້ເດີ ຟັງເດີບາດນີ້ ເລີ່ມຫຼຸດພົ້ນ ວິດພົ້ນຈາກຄວາມເປັນປຸຖຸຊົນແລ້ວ ເຂົ້າສູ່ຄວາມເປັນພະອະລິຍະ ເອີ້ນວ່າໄດ້ຜູ້ເຖິງກະແສແຫ່ງພະນິບພານ ໄດ້ດວງຕາເຫັນທຳ ເປັນພະໂສດາບັນ. ລະສັງໂຍດສາມຂາດ ແມ່ນຫຍັງແດ່? ສັງໂຍດແປວ່າເຄື່ອງຜູກສັດໃຫ້ຕິດຂ້ອງຢູ່ໃນວັດຕະສົງສານ ບໍ່ໃຫ້ພົ້ນໄປຈາກກອງທຸກໄດ້ ຄືສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນ, ວິຈິກິດສາ ຄວາມລັງເລສົງໄສ, ສົງໄສໃນພະພຸດ ພະທຳ ພະສົງ ຫຼືວ່າສົງໄສໃນວ່າຄັນບາບມີບໍ່, ບຸນມີບໍ່ນະ, ສະຫວັນນະລົກມີບໍ່, ລັກສະນະນີ້ເອີ້ນວ່າ ຊາດນີ້ຊາດໜ້າມີຈິງບໍ່ນີ້ ອັນນີ້ບໍ່ມີຄວາມສົງໄສອີກແລ້ວ. ແລະກະຕໍ່ມາກະລະສີລະພັດຕະປະລາມາດ ຄວາມຖືສິນພົດດ້ວຍຄວາມງົມງາຍ, ລະຄວາມງົມງາຍໄດ້ ວ່າຊັ້ນຊະ. ອັນນີ້ຄືຄວາມເປັນພະໂສດາບັນ. ນີ້ ປະເພດທີສາມນີ້ ແລະ ທີສີ່ນີ້ ໂປໂລຂຶ້ນມາແລ້ວຫຼຽວເບິ່ງ ເອີ້ນວ່າຜູ້ເປັນມອງເຫັນຝັ່ງເຫັນຝາ ມອງເຫັນໜ້າເຫັນຫຼັງ ເຫັນທາງໄປຢ່າງແນ່ນອນແລ້ວ ບໍ່ຫຼົງທາງອີກແລ້ວ. ເພິ່ນເອີ້ນວ່າຜູ້ເຖິງພ້ອມດ້ວຍທິດຖິ ເປັນສຳມາທິດຖິທີ່ໝັ້ນຄົງ ບໍ່ຫວັ່ນໄຫວ ຊຸມນີ້ນະ. ແຕ່ເຮົາປຸຖຸຊົນເຮົານີ້ຍັງຫວັ່ນໄຫວ ເຖິງມີສຳມາທິດຖິກໍອ່ອນ ແຕ່ບໍ່ແກ່ກ້າ ໜຽວແໜ້ນໝັ້ນຄົງເໝືອນກັບຄວາມເປັນໂສດາບັນ. ບາດນີ້ປະເພດທີຫ້າ ບຸກຄົນໂປໂລຂຶ້ນແລ້ວຂ້າມໄປ. ສະບັບຫຼວງເພິ່ນວ່າຕຽມຕົວຈະຂ້າມເນາະ ແຕ່ໃນທີ່ນີ້ວ່າຂ້າມໄປ. ເປັນແນວໃດ? ເພິ່ນວ່າ ຄືບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນມາແລ້ວ ໄດ້ແກ່ມີສັດທາດີໃນກຸສົນທຳທັງຫຼາຍ, ມີຫິລິ ຄວາມລະອາຍແກ່ໃຈ, ມີໂອດຕັບປະ ຄວາມເກງກົວຕໍ່ບາບ, ມີວິລິຍະດີ, ມີປັນຍາດີໃນກຸສົນທຳທັງຫຼາຍ. ໝາຍຄວາມວ່າທຸກຂໍ້ນີ້ຄືກັນເບິດເນາະ ໃນກຸສົນທຳທັງຫຼາຍ ໃນຄວາມດີທັງຫຼາຍວ່າຊັ້ນຊະ. ແລະ ເພາະສັງໂຍດສາມໝົດໄປ, ເພາະລາຄະ ໂທສະ ໂມຫະເບົາບາງ, ເຂົາຈຶ່ງເປັນສະກະທາຄາມີ ມາສູ່ໂລກນີ້ອີກພຽງເທື່ອດຽວ ກໍຈະທຳທີ່ສຸດແຫ່ງທຸກໄດ້. ພິກຂຸທັງຫຼາຍ, ບຸກຄົນຜູ້ໂປໂລຂຶ້ນແລ້ວຂ້າມໄປເປັນຢ່າງນີ້ແຫຼະ. ເຫັນບໍ່? ອັນນີ້ປະເພດທີຫ້າ ໝາຍເຖິງຜູ້ໄດ້ບັນລຸທຳເປັນພະສະກະທາຄາມີ. ພະສະກະທາຄາມີ. ຜູ້ນີ້ກັບມາສູ່ໂລກນີ້ອີກເປັນຄັ້ງດຽວເນາະ, ພຽງຄັ້ງດຽວ ກໍຈະເຖິງຄວາມເປັນພະອະລະຫັນ. ສ່ວນ ຂໍບອກເທົ່າຄືນໜ້ອຍໜຶ່ງ, ພະໂສດາບັນນັ້ນມີສາມປະເພດ. ໜຶ່ງ ເອກະພີຊີ ເກີດກັບມາອີກຄັ້ງດຽວຄືກັນ. ສອງ ໂກລັງໂກລະ ອັນນີ້ສາມຊາດ. ກັບມາເກີດໃນຄວາມເປັນມະນຸດ ແລະ ເທວະດາສາມຊາດ ແລະ ສັດຕະຄັດຕຸປະລະມະ ອັນນີ້ເກີດອີກເຈັດຊາດ ກໍຈະເຖິງຄວາມເປັນພະອະລະຫັນ ຫຼື ເຖິງນິບພານ. ນີ້ຕ່າງກັນນະ. ແຕ່ວ່າພະສະກະທາຄາມີນີ້ກັບມາອີກຄັ້ງດຽວ. ທີ່ຕ່າງກໍຄືສັງໂຍດສາມລະໄດ້ຄືກັນ. ບອກຂໍ້ແຕກຕ່າງກໍບ່ອນວ່າ ພະສະກະທາຄາມີນີ້ ທຳລາຄະ ໂທສະ ໂມຫະ ຄວາມໂລບ ຄວາມກຳໜັດນີ້ ແລະ ຄວາມໂກດ ຄວາມຫຼົງນີ້ເບົາບາງລົງກວ່າພະໂສດາບັນເດີ. ນີ້ເປັນພະອະລິຍະເຈົ້າໝົດໄດ໋ບັດນີ້ ສູງຂຶ້ນໄປເລື້ອຍເນາະ. ປະເພດທີຫ້າ. ປະເພດທີຫົກ ບຸກຄົນຜູ້ໂປໂລຂຶ້ນມາແລ້ວໄດ້ທີ່ເພິ່ງເປັນແນວໃດ? ເພິ່ນວ່າ ຄືບຸກຄົນບາງຄົນໃນໂລກນີ້ ໂປໂລຂຶ້ນມາແລ້ວ ໄດ້ແກ່ມີສັດທາດີໃນກຸສົນທຳທັງຫຼາຍ, ມີຫິລິດີໃນກຸສົນທຳທັງຫຼາຍ, ມີໂອດຕັບປະດີໃນກຸສົນທຳທັງຫຼາຍ, ມີຄວາມພຽນດີໃນກຸສົນທຳທັງຫຼາຍ ແລະ ມີປັນຍາດີໃນກຸສົນທຳທັງຫຼາຍ. ເພາະລະສັງໂຍດເບື້ອງຕ່ຳຫ້າປະການນີ້ໄດ້ໝົດສິ້ນໄປ, ເຂົາຈຶ່ງເປັນໂອປາຕິກະ ປະລິນິບພານໃນພົບຊັ້ນສຸດທາວາດນັ້ນ ບໍ່ກັບມາຈາກໂລກນັ້ນ. ພິກຂຸທັງຫຼາຍ, ບຸກຄົນຜູ້ໂປໂລຂຶ້ນມາແລ້ວໄດ້ທີ່ເພິ່ງເປັນຢ່າງນີ້ແລ. ປະເພດທີເທົ່າໃດເນ່ຍ? ຫົກ ໝາຍເຖິງພະອະນາຄາມີ. ພະອະນາຄາມີນີ້ລະສັງໂຍດ ໂອລຳພະຄີຍະສັງໂຍດຫ້າຢ່າງໄດ້ໝົດໄປ. ສັງໂຍດເບື້ອງຕ່ຳ ມີຫຍັງແດ່? ຄືເຄື່ອງຜູກສັດທັງຫຼາຍນີ້ ໃຫ້ຕິດຂ້ອງຢູ່ໃນໂລກນີ້. ເອົາ ຊິໄດ້ໄລ່ເປັນບາລີໄປເລີຍນະ ມັນຄຳແປກະ ໜຶ່ງ ກະສັກກາຍະທິດຖິ, ສອງ ວິຈິກິດສາ, ສາມ ສີລະພັດຕະປະລາມາດ, ສີ່ ກາມະລາຄະ ຫຼື ກາມະສັນທະ, ຫ້າ ປະຕິຄະ ຫຼືວ່າໂທສະ. ນີ້ລະໄດ້ຂາດແລ້ວ ຫ້າຢ່າງນີ້ ພະອະນາຄາມີລະໄດ້ເພີ່ມສອງຢ່າງ ຄືລາຄະເນາະ ກາມະລາຄະ ແລະກະປະຕິຄະ. ບາງບ່ອນເພິ່ນກໍວ່າ ກາມະສັນທະ ຫຼື ໂທສະ ຄືເພີ່ມອີກນີ້ ລາຄະ ຄວາມກຳໜັດໃນກາມນະ ກາມະສັນທະນະ ບໍ່ມີແລ້ວ ລະຂາດໄປແລ້ວ. ແລະກະໂທສະ ຫຼືວ່າປະຕິຄະ ຄວາມຂຸ້ນເຄືອງໃຈ ຄວາມໂກດຮ້າຍ ບໍ່ມີອີກແລ້ວ ພະອະນາຄາມີນະ ລະໄດ້ເດັດຂາດແລ້ວ ນະ. ເຂົາຊິມາປ້ອຍມາດ່າ ມາຊີ້ໜ້າຊີ້ຕາຫຍັງກໍຢ່າ ເພິ່ນບໍ່ຄຽດບໍ່ຮ້າຍໃຜອີກແລ້ວ. ຄວາມກຳໜັດໃນກາມ ໃນກາມະຄຸນ ບໍ່ວ່າຊິເປັນພໍໃຈຍິນດີໃນຮູບງາມໆ ສຽງມ່ວນໆ ກິ່ນຫອມໆ ລົດແຊບໆ ສຳຜັດນຸ້ມນວນ ຊວນໃຫ້ຫຼົງໄຫຼເຫຼົ່ານີ້ ເພິ່ນບໍ່ມີອີກແລ້ວ. ກິເລດລາຄະນີ້ເຫືອດແຫ້ງໝົດແລ້ວໃນໃຈເພິ່ນ. ນີ້ ອັນນີ້ພະອະນາຄາມີເດີ. ແລະພວກນີ້ຖ້າຫາກຈຸຕິຈາກຄວາມເປັນມະນຸດ ຈະໄປອຸບັດຂຶ້ນເປັນໂອປະຕິກະ ໄປເກີດເປັນພົມຢູ່ໃນຊັ້ນສຸດທາວາດຫ້າ ບຳເພັນພຽນຢູ່ທີ່ນັ້ນ ແລະເຖິງນິບພານຢູ່ພຸ້ນ ດັບຂັນປະລິນິບພານທີ່ນັ້ນ ບໍ່ກັບມາອີກເລີຍເດ້. ອັນນີ້ພະອະນາຄາມີເນາະ. ບາດນີ້ປະເພດສຸດທ້າຍ ປະເພດທີເຈັດ ບຸກຄົນຜູ້ປະໂລຂຶ້ນມາແລ້ວ ຂ້າມໄປເຖິງຝັ່ງ ເປັນຜູ້ລອຍບາບຢູ່ເທິງບົກ ເປັນແນວໃດຫັ້ນນະ? ໂຕນີ້ປະໂລຂຶ້ນມາແລ້ວ ແລ້ວກໍຂ້າມໄປພ້ອມເຖິງຝັ່ງ ຂຶ້ນໄປແລ້ວວ່າຊະ ເປັນຜູ້ລອຍບາບ ບາບບໍ່ມີອີກແລ້ວ ຄວາມຊົ່ວ ຫຼືວ່າກິເລດຕັນຫາ ລາຄະ ໂທສະ ໂມຫະ ມານະ ທິດຖິໃດໆ ໃນຈິດໃນໃຈຂອງເພິ່ນບໍ່ມີອີກແລ້ວ. ຄືບຸກຄົນບາງຄົນໃນໂລກນີ້ ປະໂລຂຶ້ນມາແລ້ວ ໄດ້ແກ່ມີສັດທາດີໃນກຸສົນທຳທັງຫຼາຍ, ມີຫິລິຄວາມລະອາຍດີໃນກຸສົນທຳທັງຫຼາຍ, ມີໂອດຕັບປະດີໃນກຸສົນທຳທັງຫຼາຍ, ມີວິລິຍະດີ ຄວາມພຽນດີໃນກຸສົນທຳທັງຫຼາຍ, ມີປັນຍາດີໃນກຸສົນທຳທັງຫຼາຍ ແລະເຂົາທຳໃຫ້ແຈ້ງຊຶ່ງເຈໂຕວິມຸດຕິ ປັນຍາວິມຸດຕິ ອັນບໍ່ມີອາສະວະ ເພາະອາສະວະ ອາສະວະກິເລດເຄື່ອງດອງສັນດານໝົດໄປ ດ້ວຍປັນຍາອັນຍິ່ງເອງ ເຂົ້າເຖິງຢູ່ໃນປັດຈຸບັນ. ພິກຂຸທັງຫຼາຍ, ບຸກຄົນຜູ້ປະໂລຂຶ້ນແລ້ວ ຂ້າມໄປເຖິງຝັ່ງ ເປັນຜູ້ລອຍບາບຢູ່ເທິງບົກ ເປັນຢ່າງນີ້ແລ. ນີ້ເຫັນບໍ່? ປະເພດສຸດທ້າຍນີ້ໝາຍເຖິງພະອະລະຫັນ ຜູ້ລະສັງໂຍດເບື້ອງສູງໄດ້ເພີ່ມອີກເປັນ 10 ຢ່າງນະ ຄືຫຍັງ? ຮູບລາຄະ ອັນໝາຍເຖິງຮູບປະຊານ ຄວາມຍິນດີໃນຮູບ ຮູບປະຊານ, ອະຮູບລາຄະ ຄວາມພໍໃຈຍິນດີໃນອະຮູບປະຊານ. ຕໍ່ມາກໍອີ່ຫຍັງ? ຮູບລາຄະ ອະຮູບລາຄະ, ມານະ ຄວາມຖືຕົວ ແລະ ປະຕິຄະ ນີ້ ຄວາມຟຸ້ງຂອງຈິດ ຫຼືວ່າຂຸ້ນເຄືອງຈິດນີ້ ແລ້ວກໍຕໍ່ມາກໍຈົນ ອັນນ່າ ອະວິດຊາ ອະວິດຊາ ຄວາມບໍ່ຮູ້ແຈ້ງ ດັບໝົດເລີຍ. ສະແດງວ່າສັງໂຍດທັງປວງ ກິເລດທັງຫຼາຍທັງປວງ ທີ່ນອນເນື່ອງໃນອະນຸໄສສັນດານຂອງເພິ່ນ ໝົດສິ້ນໄປແລ້ວ ບໍ່ຫຼົງເຫຼືອອີກເລີຍ. ນັ້ນ ເຫັນບໍ່? ນີ້ຄືຄວາມເປັນພະອະລະຫັນ ທຳໃຫ້ແຈ້ງຊຶ່ງເຈໂຕວິມຸດຕິ ປັນຍາວິມຸດຕິ ດ້ວຍປັນຍາເອງ ຢູ່ໃນປັດຈຸບັນນະ. ນີ້ ພະອະລະຫັນ ຜູ້ລອຍບາບໄດ້ແລ້ວ ຜູ້ເຖິງຝັ່ງນະ ຂຶ້ນຝັ່ງໄປແລ້ວ ພົ້ນໄປຈາກວັດຕະສົງສານ ບໍ່ຍັງເຫຼືອຊາດພົບທີ່ຈະໄດ້ບຳເພັນຕໍ່ໄປອີກແລ້ວ ຊາດສິ້ນແລ້ວ ພົມມະຈັນຢູ່ຈົບແລ້ວ ກິດຈະທຳບໍ່ມີອີກແລ້ວນະ ເຫັນບໍ່? ອັນນີ້ຄືຄວາມເປັນອະລະຫັນເດ້. ນີ້ ພິກຂຸທັງຫຼາຍ ວ່າບຸກຄົນຜູ້ປຽບດ້ວຍຄົນຕົກນ້ຳເຈັດຈຳພວກນີ້ແລ ມີປາກົດຢູ່ໃນໂລກ ເພິ່ນວ່າ. ອຸດທະກູປະມາສູດທີ 5 ຈົບ. ອ້າວ ລອງເລືອກເອົາເບິ່ງບາດນີ້ແມ່ອອກ ຊິເອົາແບບໃດ? ຕັ້ງແຕ່ 1 ຫາ 3 ນີ້ຍັງເປັນປຸຖຸຊົນ. ເຖິງຈະບຳເພັນພຽນດີປານໃດ ເຊັ່ນປະເພດທີ 3 ນີ້ ຜູ້ປະໂລຂຶ້ນມາແລ້ວ ຊົງຕົວຢູ່ນີ້ ຢຸດຢູ່ນີ້ ອັນນີ້ຢ່າງດີກໍພຽງແຕ່ໄດ້ຊານໂລກີ ເຊັ່ນພວກຝຶກສະມາທິຫຼາຍໆ ຊິປະກອບດ້ວຍສີນ ສະມາທິນະ ປັນຍາກໍປັນຍາຂັ້ນໂລກີ ຍັງບໍ່ທັນເຖິງຄວາມດັບອາສະວະ ຫຼື ລະສັງໂຍດຂາດໄດ້. ແນ່ ເອີ້ນວ່າຢູ່ໃນຂັ້ນຂອງການບຳເພັນບຸນນະ ຍັງບໍ່ທັນເຖິງທຳໃຫ້ແຈ້ງຊຶ່ງມັກຜົນຂັ້ນສູງຂຶ້ນໄປໄດ້ ໄດ້ແຕ່ຊານໂລກີ. ພວກນີ້ໄປເກີດໃນພົມມະໂລກຄືກັນ ຄັນໄດ້ຈະເລີນຊານ ຈະເລີນເມດຕາ ຕາຍໃນຂະນະນັ້ນ ມີຊານ ມີອະພິນຍາ ກໍໄປເກີດຢູ່ໃນພົມມະໂລກ ແຕ່ເປັນພົມມະໂລກຂອງຂັ້ນປຸຖຸຊົນ ທີ່ຍັງບໍ່ສາມາດທີ່ຈະ ຍັງບໍ່ພົ້ນໄປຈາກອະບາຍ ທຸກຄະຕິ ວິນິບາດ ນະລົກໄດ້ ໄດ້ ປິດປະຕູອະບາຍບໍ່ໄດ້ ຊຸມນີ້ ຕ້ອງແມ່ນພົມຊັ້ນສຸດທາວາດ 5 ຂຶ້ນໄປ ພວກນັ້ນພົ້ນແລ້ວເນາະ ຄືພະອະນາຄາມີ ອັນນັ້ນບໍ່ກັບມາອີກແລ້ວ. ນີ້ ແບບນັ້ນ ມັນຕ່າງກັນ ສາຍໜຶ່ງ ສາຍສະມະຖະ ຫຼື ສາຍທີ່ຍັງເປັນປຸຖຸຊົນ ກັນລະຍານະປຸຖຸຊົນ ກໍຢ່າງສູງສຸດກໍເປັນ ໄປເກີດໃນພົມມະໂລກ ແຕ່ພະພົມຝ່າຍທີ່ຍັງເປັນປຸຖຸຊົນ ບໍ່ແມ່ນພົມທີ່ເປັນພະອະລິຍະ ເໝືອນພະອະນາຄາມີ. ແມ່ນເທວະດາຄືກັນ ນັບແຕ່ຊັ້ນພະໂສດາບັນນີ້ ກໍຍັງເກີດໃນເທວະດາໄດ້ທຸກຊັ້ນ ຕັ້ງແຕ່ຈາຕຸມຂຶ້ນໄປ. ແຕ່ວ່າເທວະດາຝ່າຍພະອະລິຍະນີ້ບໍ່ຕົກອະບາຍ ມາເກີດເປັນມະນຸດກໍບໍ່ຕົກອະບາຍ ຊຸມນີ້ ໂສດາບັນນີ້ ປະເພດທີ 4 ນີ້ນະ ໄດ້ພົ້ນອະບາຍແລ້ວ ເຊັ່ນ ຄວາມເປັນສັດເດຍລະສານ ເປັນເປດ ເປັນອະສຸລະກາຍ ເປັນສັດນະລົກ ອັນນີ້ບໍ່ໄດ້ໄປເກີດອີກແລ້ວໃນພົບພູມທັງສີ່ເຫຼົ່ານີ້ ໄດ້ ຈະເກີດແຕ່ໃນພົບພູມຂອງຄວາມເປັນມະນຸດ ແລະ ເທວະດາເທົ່ານັ້ນເນາະ. ນີ້ມັນຕ່າງ ສະແດງວ່າປະເພດທີ 4 ຂຶ້ນໄປນີ້ແມ່ນພູມທຳຂອງພະອະລິຍະເຈົ້າ ຕັ້ງແຕ່ໂສດາ ສະກະທາຄາ ອະນາຄາ ແລະ ພະອະລະຫັນ. ນີ້ ແຕ່ວ່າໃນນີ້ອາຈານຢາກຢ້ຳຄືນເລື່ອງ ເພື່ອເຮົາຊິອອກຈາກໂຄດປຸຖຸຊົນ ເພື່ອເຂົ້າສູ່ໂຄດຂອງຄວາມເປັນພະອະລິຍະ ເພື່ອເປັນຜູ້ມີດວງຕາເຫັນທຳ ຫຼື ເປັນຜູ້ເຖິງກະແສແຫ່ງພະນິບພານນະ ເປັນຜູ້ບໍ່ມີຄວາມຕົກຕ່ຳເປັນທຳມະດາ ເປັນຜູ້ທ່ຽງແທ້ ຈະຕັດສະຮູ້ ຫຼື ບັນລຸສຳໂພທິໃນເບື້ອງໜ້ານີ້ ອັນນີ້ແຫຼະສຳຄັນໃນຍາດໂຍມເຮົາ. ຄັນຊັ້ນເຮົາຊິບໍ່ກ້າວລ່ວງຈັກເທື່ອ. ນີ້ ແຕ່ເຮົາປະຕິບັດທຳນີ້ ຈະເລີນສະມະຖະກໍດີ ວິປັດສະນາກໍດີ ສະຕິປັດຖານທັງສີ່ກໍດີ ທີ່ເຮົາພາກັນຝຶກກັນນີ້ ບໍ່ວ່າຊິຈະເລີນອານາປານະສະຕິ ຫຼື ສະຕິປັດຖານທັງສີ່ຫັ້ນແຫຼະ ໃນກາຍ ພິຈາລະນາໃນກາຍ ໃນເວທະນາ ໃນຈິດ ໃນທຳນີ້ ເດີນຈົງກົມ ນັ່ງສະມາທິ ຫຼືວ່າກຳນົດການຢືນ ຍ່າງ ນັ່ງ ນອນ ເຫຼົ່ານີ້ເປັນຕົ້ນ. ບາງເທື່ອກໍປະຕິບັດດ້ວຍຄວາມລຳບາກ ອົດຕາຫຼັບ ຂັບຕານອນ ຕື່ນແຕ່ເດິກ ລຸກແຕ່ເຊົ້າ ນັ່ງສະມາທິ ເດີນຈົງກົມຫຼາຍຊົ່ວໂມງ ເຮົາປະຕິບັດເພື່ອຫຍັງ? ເພື່ອລະສັງໂຍດນະ. ໂຕນີ້ ກິເລດພວກນີ້ຕ້ອງເອົາໃຫ້ໄດ້ ຕ້ອງລະໃຫ້ໄດ້. ຄັນລະສັງໂຍດບໍ່ຂາດ ບໍ່ແມ່ນພະໂສດາບັນ. ເມື່ອບໍ່ເປັນໂສດາບັນ ກໍເອີ້ນຍັງວ່າເປັນປຸຖຸຊົນຢູ່ ກໍບໍ່ພົ້ນໄປຈາກອະບາຍ ທຸກຄະຕິ ວິນິບາດ ນະລົກຢ່າງແນ່ນອນໄດ໋. ພະໂສດາບັນ ດັ່ງທີ່ທ່ານໄດ້ເວົ້າເປີຍໆນີ້ແລ້ວ ເລື່ອງສັງໂຍດ ລະສັງໂຍດສາມ ຫຼື ເຄື່ອງຜູກສັດທັງຫຼາຍນີ້ ໃຫ້ຂ້ອງຢູ່ໃນກອງທຸກໃນວັດຕະສົງສານນີ້ນະ ມີສາມຢ່າງ. ໜຶ່ງ ສັກກາຍະທິດຖິ ຄວາມເຫັນຜິດວ່າຂັນຫ້າເປັນຕົວຕົນ. ຂັນຫ້າແມ່ນຫຍັງລະ ແມ່ໃຫຍ່ ຈື່ບໍ່? ຫຶ? ເວທະນາ ສັນຍາ ສັງຂານ. ຍັງບໍ່ຄົບ. ວິນຍານ. ນະ ສ່ວນຫຼາຍເຮົາຮູ້ກັນດີ ຂັນຫ້າແມ່ນດອກໄມ້ຫ້າຄູ່ ທຽນຫ້າຄູ່ນີ້ເນາະ. ມັນແມ່ນຂັນຫ້າ ບໍ່ແມ່ນຂັນ 10 ພຸ້ນບໍນະ. ຮູ້ຄັກປານຫຍັງຕົວນັ້ນເນາະ. ໄປຖາມໃຜກໍຮູ້ນະ ຂັນຫ້າແມ່ນຫຍັງ? ດອກໄມ້ຫ້າຄູ່ ທຽນຫ້າຄູ່. ອັນນັ້ນກໍແມ່ນຢູ່ ແຕ່ມັນບໍ່ແມ່ນຂັນຫ້າຢູ່ໃນກຳມະຖານນີ້ນະ. ບໍ່ແມ່ນຄວາມຂັນຫ້າທີ່ພະພຸດທະເຈົ້າມຸ່ງໝາຍຕົວນີ້ ແຕ່ຂັນຫ້າຕົວນີ້ໝາຍເຖິງໃນກະໂຕເຮົານີ້ແຫຼະນະ. ຮູບຂັນ ໝວດວ່າດ້ວຍຮູບ ຫຼືວ່າກໍຄືສ່ວນທີ່ເປັນກາຍເຮົາທັງໝົດເລີຍ ອັນປະກອບເຂົ້າຈາກທາດທັງສີ່ນີ້ ນີ້ຮູບປະຂັນ ນີ້ກະໂຕນັ່ງຢູ່ເຫັນນີ້ ແຕ່ເອີ້ນວ່າອາການ 32 ນີ້ ແຕ່ຜົມ ຂົນ ເລັບ ແຂ້ວ ໜັງ ໄລ່ລົງເບິດ ອັນນີ້ ທີ່ເອີ້ນວ່າຮູບປະຂັນນະ. ເວທະນາແມ່ນຫຍັງ? ຄືການສະເຫວີຍອາລົມ ຫຼືຮັບອາລົມ ທີ່ເຮົາຮັບອາລົມຢູ່ຄູ່ມື້ນີ້ ເວລາມີສິ່ງທີ່ມາກະທົບທາງຕາ ຫູ ດັງ ລີ້ນ ກາຍ ໃຈນີ້ ມັນຈະມີອາການຢູ່ສາມຢ່າງ. ໜຶ່ງ ເປັນສຸກ ເອີ້ນວ່າສຸຂະເວທະນາ. ແຕ່ຄັນວ່າທາງ ເພິ່ນວ່າທາງໃຈແທ້ໆນັ້ນ ເປັນໂສມະນັດສະເວທະນາ ແຕ່ທຸກຂະເວທະນານີ້ເປັນທາງກາຍກໍໄດ້ເນາະ. ບາດນີ້ສອງມາກະສຸຂະເວທະນາ. ຄັນເຮົາພໍໃຈໃນສິ່ງໃດ ເຮົາກໍມີຄວາມສຸກແມ່ນບໍ່? ທຸກ ສຸກ ທຸກ ແມ່ນ ທຸກ ທຸກ ສຸກໄດ້ໝົດ ສຸຂະເວທະນາ. ຕໍ່ມາກໍອະທຸກຂະມະສຸຂະເວທະນາ ກໍຄືບໍ່ສຸກບໍ່ທຸກ ເປັນກາງໆ ນີ້ ຍັງເສີຍໆຢູ່. ນີ້ອາລົມເຮົາທັງຫຼາຍໃນນີ້ເດ້ ມີສາມຢ່າງນີ້ ສຸກ ທຸກ ເປັນກາງໆ ເຫັນບໍ່? ນີ້ເວທະນາສາມ. ບາດນີ້ຕໍ່ມາແມ່ນຫຍັງ? ສັນຍາ ໝວດວ່າດ້ວຍສັນຍາ ຄວາມຈຳໄດ້ ຈື່ໄດ້ ໝາຍຮູ້. ຈື່ຫຍັງ? ຈື່ຮູບ ຈື່ສຽງ ຈື່ກິ່ນ ຈື່ລົດ ຈື່ສິ່ງທີ່ກະທົບສຳຜັດ. ນີ້ ຈື່ໄດ້. ເອົາ ອັນນັ້ນແມ່ນຫຍັງ? ຄົນ ອັນນັ້ນສັດ ສິ່ງຂອງ ສີດຳ ສີແດງ ສີເຫຼືອງ ນະ ອັນນັ້ນມັນຈື່ໄດ້ ເຫັນບໍ່? ຫຼືຈື່ຊື່ຄົນ ທ້າວສີ ນາງມີ ນາງມາ ອັນນັ້ນລົດ ອັນນີ້ໄມ້ ຫໍທຳມາດ ອາສະນະ ຈື່ໝົດ. ອັນນີ້ເອີ້ນວ່າສັນຍາຂັນ. ຕໍ່ມາສັງຂາລະຂັນ ຄືການປຸງແຕ່ງ. ເມື່ອວ່າໄດ້ການປຸງແຕ່ງ ປຸງແຕ່ງມັນກໍມີປຸງແຕ່ງກາຍ ປຸງແຕ່ງວາຈາ ປຸງແຕ່ງໃຈ. ນີ້ ໂດຍສະເພາະປຸງແຕ່ງທາງໃຈນີ້ແຫຼະ ທີ່ມັນຄິດຮັກ ຄິດຊັງ ຄິດດີ ຄິດຊົ່ວຢູ່ນີ້ນະ. ເອີ້ນວ່າປຸນຍາພິສັງຂານ ອະປຸນຍາພິສັງຂານ ອະນິດຈາພິສັງຂານນະ ອັນນັ້ນກໍແມ່ນຄືກັນ. ນີ້ສັງຂານມັນປຸງແຕ່ງ ປຸງຢູ່ບໍ່ດຽວນີ້ແມ່ໃຫຍ່? ຫຶ? ປຸງຢູ່ບໍ່? ໃນໃຈນີ້ປຸງແຕ່ງຢູ່ບໍ່? ນັ່ງຟັງເທດຢູ່ປຸງແຕ່ງຢູ່ບໍ່? ປຸງຫຼືບໍ່ປຸງ? ວາມຄິດນະປຸງບໍ່? ບໍ່ປຸງ. ໂອ້ ເປັນອໍລະຫັນເດີ້ນີ້. ທີ່ຈິງມັນປຸງຢູ່ ແຕ່ມັນປຸງແຕ່ງທາງດີກໍມີ. ບໍ່ແມ່ນສັງຂານນະປຸງແຕ່ງແຕ່ທາງຊົ່ວເດ້ແມ່ອອກ. ຄິດດີກໍປຸງຄືກັນໄດ໋. ເປັນວ່າປຸງແຕ່ງຈິດໃຫ້ເປັນປຸນຍາພິສັງຂານ ເປັນກຸສົນ ເປັນບຸນໄດ໋. ບາງເທື່ອກໍປຸງແຕ່ງທາງບໍ່ດີ ມັນກໍອະປຸນຍາພິສັງຂານ. ຄັນປຸງແຕ່ງຢ່າງໝັ້ນທ່ຽງ ເອີ້ນວ່າອະນິດຊາພິສັງຂານ. ເຊັ່ນພວກຈະເລີນໃນສິນ ຈະເລີນໃນສະມາທິ ໃນຊານ ມີວິຕົກ ວິຈານ ປີຕິ ສຸກ ເອກະຄະຕາ ມັນກໍເປັນອຸເບກຂາ. ມັນກໍປຸງແຕ່ງຄືກັນ ແຕ່ປຸງແຕ່ງຢ່າງລະອຽດຂຶ້ນໄປນະ ປານີດຂຶ້ນໄປ. ອັນນີ້ ບາດນີ້ສຸດທ້າຍມາກໍແມ່ນຫຍັງ? ວິນຍານ. ວິນຍານຄືຮູ້ແຈ້ງ ຮູ້ທາງຕາ ຮູ້ທາງຫູ ຮູ້ທາງລີ້ນ ຮູ້ທາງກາຍ ຮູ້ທາງໃຈ ເອີ້ນວ່າວິນຍານຫົກ. ອັນນັ້ນກໍຮູ້ຄືກັນ ອັນນັ້ນກໍປຸງແຕ່ງຄືກັນນະ. ມີຄວາມບໍ່ທ່ຽງ ເກີດດັບຄືກັນ. ເຮົາຮູ້ແຈ້ງໃນຂັນຫ້ານີ້ວ່າ ບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ແຕ່ຄັນບໍ່ຮູ້ແຈ້ງຕາມປົກກະຕິຂອງປຸຖຸຊົນເຮົາ ຜູ້ບໍ່ໄດ້ສະດັບ ບໍ່ໄດ້ຟັງທຳ ບໍ່ໄດ້ເຂົ້າໃຈທຳໃນພະສາສະດາ ສ່ວນຫຼາຍແຫຼະ ຫຼືວ່າ 100% ແຫຼະ ຍຶດຖືວ່າຂັນຫ້າເປັນຕົວຕົນ ເປັນຂອງຕົນ ເປັນຕົວເຮົາ ເປັນຂອງເຮົາ ແນ່ນອນ ແມ່ນບໍ່? ເອົາ ຄັນເຫັນກະໂຕນາງຄົງມົກນີ້ ກະໂຕເຮົາລະວະ. ສ່ວນຫຼາຍ 100% ແຫຼະ ຜູ້ຍັງບໍ່ທັນໄດ້ເຂົ້າໃຈທຳມະນະ ຍຶດຖືແນ່ນອນວ່າກາຍນີ້ເປັນຂອງເຮົາ ກາຍເຮົາເປັນຕົວກູ ເປັນຂອງກູ ແນ່ນອນນະ. ນີ້ ອັນນີ້ປຸຖຸຊົນມັນຍຶດຖືຢູ່ຕົວນີ້. ເອົາ ຊິຫຍໍ້ລົງ ຂັນຫ້ານີ້ຫຍໍ້ລົງມາມີເຫຼືອແຕ່ສອງແນວ ສອງຢ່າງ ຄືຫຍັງ? ຫຍໍ້ຈາກຂັນຫ້າ ຈາກຫ້າຢ່າງ ບອກໄວ້ຫຍໍ້ລົງເປັນສອງຢ່າງ ຄືຫຍັງແດ່? ແມ່ໃຫຍ່ ເອົ້າ ຮູ້ບໍ່ລະເດ້ ຍັງເວົ້າຄືນຢູ່. ຫຍໍ້ຮູບ ເວທະນາ ສັນຍາ ສັງຂານ ວິນຍານນີ້ລົງເປັນອີກສອງຢ່າງ ໃຫ້ເຫຼືອສອງຢ່າງ. ຮະ ຮູ້ກໍພໍໄດ້ ໄດ້ຢູ່ ພໍໄດ້ນະ ແຕ່ວ່າໃຫ້ແປກອອກໄປອີກໜ້ອຍໜຶ່ງ ເພາະມັນທັບກັນກັບຮູບຂອງໃນຂັນຫ້າ. ມັນມາຫຍໍ້ຂັນຫ້ານະ ຮູບ ເວທະນາ ສັນຍາ ສັງຂານ ວິນຍານ ລົງໃຫ້ເປັນອີກສອງຢ່າງ. ເພິ່ນວ່າຫຍໍ້ລົງມາເປັນ ແມ່ໃຫຍ່ເວົ້າກໍຖືກັນ ຮູບ ນາມ ເຫັນບໍ່? ຄວາມເຮົານະວ່າເປັນກາຍກັບເປັນໃຈ. ສ່ວນທີ່ເປັນຮູບປະຂັນກໍຍັງຄົງໄວ້ເປັນຮູບ ຫຼື ເປັນກາຍ. ສ່ວນທີ່ເປັນເວທະນາ ສັນຍາ ສັງຂານ ວິນຍານ ເປັນໃຈ. ຮະ ໄດ ເອີ້ນວ່າເປັນນາມເດ້. ນາມກໍມີນາມສອງຢ່າງ, ນາມຈິດກໍຄືຈິດເດີມແທ້ ຢືນໂຕຢູ່, ນາມເຈຕະສິກກໍຄືຈິດທີ່ມັນຄິດຂຶ້ນມາ ມີສັນຍາ ມີເວທະນາ ສັນຍາ ສັງຂານ, ອັນນີ້ເອີ້ນວ່າເຈຕະສິກ ເປັນອາການຂອງຈິດ. ແຕ່ມັນຢູ່ຮູ້ຊື່ໆ ເປັນຈິດເດີມນະ, ໝໍນັ້ນບໍ່ຮູ້ ບໍ່ໄດ້ຄິດຫຍັງ ມີແຕ່ຮູ້. ແຕ່ຄັນມັນປຸງແຕ່ງມາ ອ້າວ ເປັນເວທະນາເກີດ ພໍໃຈ ບໍ່ພໍໃຈ ເປັນກາງໆ ນະ ວ່າ ຫຼືວ່າຈື່ນັ້ນຈື່ນີ້ໄດ້ ແລ້ວກະປຸງແຕ່ງຄິດໄປຕ່າງໆນານາ, ຄິດດີ ຄິດບໍ່ດີ ຄິດຮັກ ຄິດຊັງ. ອັນນັ້ນມັນກໍກາຍເປັນອາການຂອງຈິດນະ, ອາການຂອງວິນຍານເດີ. ເປັນແນວນັ້ນ. ແລ້ວມາລວມຫຍໍ້ເຂົ້າເລີຍວ່າ ເອົ້າ ລະຫວ່າງນາມຈິດ ນາມເຈຕະສິກ ເອົາມາເປັນນາມ ຫຼືວ່າເປັນໃຈເລີຍບາດນີ້. ກໍເລີຍມາຫຍໍ້ເຫຼືອແຕ່ຮູບນາມກັບກາຍ ຫຼື ໃຈ ຫຼືວ່າກາຍໃຈ, ຮູບນາມ ຫຼື ກາຍໃຈ ແນ່ ເທົ່ານັ້ນ ຍັງສອງຢ່າງ. ແລະ ເພິ່ນໃຫ້ເຫັນຕາມຄວາມເປັນຈິງໃນສິ່ງເຫຼົ່ານີ້ວ່າ ມັນບໍ່ແມ່ນຕົວເຮົາ, ມັນບໍ່ແມ່ນຂອງເຮົາ. ພະໂສດາບັນບໍ່ມີຫຍັງສົງໄສໃນເລື່ອງນີ້ເລີຍ. ມ້າງອັດຕາ ອັດຕະນິຍາ ຄວາມໝາຍວ່າຕົນ ຫຼື ຂອງຕົນ ອອກໄປໃຫ້ໝົດ. ບໍ່ມີຄວາມໝາຍແຫ່ງຄວາມເປັນຕົວຕົນຂອງຕົນເລີຍ ເຫຼືອຢູ່ເລີຍ. ຮູ້ແຈ້ງອີ່ຫຼີໃນສິ່ງເຫຼົ່ານີ້ນະ. ເຫັນບໍ່ ເຮົາສູດຍາມມື້ເຊົ້ານະແມ່ໃຫຍ່ ໃນສັງເວຄະປະລິກິດຕະນະປະທັນຈານະ ມີຕອນໜຶ່ງວ່າ ຮູປັງອະນິດຈັງນະ ຮູບບໍ່ທ່ຽງ ແມ່ນບໍ່? ເວທະນາອະນິດຈາ ເວທະນາບໍ່ທ່ຽງ, ສັນຍາບໍ່ທ່ຽງ, ສັງຂານບໍ່ທ່ຽງ, ວິນຍານບໍ່ທ່ຽງ. ຕໍ່ມາພັດ ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ, ເວທະນາບໍ່ແມ່ນຕົວຕົນ, ສັນຍາບໍ່ແມ່ນຕົວຕົນ, ສັງຂານບໍ່ແມ່ນຕົວຕົນ, ວິນຍານບໍ່ແມ່ນຕົວຕົນ. ສັບເພສັງຂາຣາອະນິດຈາ ສັງຂານທັງຫຼາຍທັງປວງບໍ່ທ່ຽງ. ສັບເພທຳມາອະນັດຕາຕິ ທຳທັງຫຼາຍບໍ່ແມ່ນຕົວຕົນດັ່ງນີ້. ສະມາຄືບອກກັບໄປກັບມາຫຼາຍເທື່ອແທ້. ອັນນັ້ນແລ້ວເພິ່ນຢາກຜ່າຄວາມເປັນຕົວຕົນອອກໄປ ໃຫ້ເຫັນວ່າມັນເປັນຂອງບໍ່ທ່ຽງ. ຄັນບໍ່ທ່ຽງແລ້ວມັນກໍເປັນທຸກ, ກໍເປັນທຸກແລ້ວ ມັນແມ່ນຕົວເຮົາຂອງເຮົາບໍ່ແຫຼະ? ຫຶ? ບັງຄັບບັນຊາບໍ່ໄດ້ແມ່ນບໍ່? ແນ່ ເກີດມານີ້ ເກີດແລ້ວມັນເປັນຈັ່ງໃດຕໍ່ໄປ? ຢູ່ເຫິງໄປ ແກ່ ສຸດທ້າຍຕາຍ. ເກີດມາແລ້ວມັນຕ້ອງແກ່, ບໍ່ຢາກໃຫ້ແກ່ໄດ້ບໍ່? ບໍ່ໄດ້. ຄັນເຖິງຄາວມັນເຈັບມັນໄຂ້ ບໍ່ຢາກໃຫ້ມັນໄຂ້ເລີຍ, ເກີດມາແລ້ວຢ່າສູ່ໄຂ້ເດີ ໄດ້ບໍ່? ບໍ່ໄດ້. ບໍ່ຢາກໃຫ້ມັນຕາຍ ເຖິງທີ່ສຸດແລ້ວ ຫ້າມຄວາມຕາຍໄດ້ບໍ່? ບໍ່ໄດ້. ແນ່ ຄັນມັນເປັນຂອງເຮົາກໍບອກໄດ້ຕິ, ມຶງຢ່າເກີດ, ມຶງຢ່າແກ່, ມຶງຢ່າເຈັບ, ມຶງຢ່າຕາຍ. ບໍ່ໄດ້. ນັ້ນແຫຼະ ມັນບົ່ງບອກວ່າມັນບໍ່ແມ່ນຕົວເຮົາ, ມັນບໍ່ແມ່ນຂອງເຮົາ, ເຮົາບໍ່ສາມາດບັງຄັບບັນຊາມັນໄດ້. ນີ້ເດ້ ແຕ່ຄັນເບິ່ງເຂົ້າໄປອີ່ຫຼີ ໃນຮູບນາມປັດຈຸບັນ ທຸກສ່ວນໃນຮ່າງກາຍເຮົາ ຄັນຊິແຍກອອກເປັນສ່ວນໆ ມາພິຈາລະນາເປັນສ່ວນໆໄປນະ, ນັບແຕ່ຜົມ, ຂົນ, ເລັບ, ແຂ້ວ, ໜັງ, ຊີ້ນ, ເອັນ, ກະດູກ, ຢູ່ໃນກະດູກ ໄລ່ໄປຈົນຮອດພຸ້ນ ເຍື່ອໃນສະໝອງພຸ້ນ. ແຍກອອກເປັນແຕ່ລະຢ່າງລະຢ່າງແບບນີ້ມາເບິ່ງ ແຮ່ງບໍ່ມີຄວາມໝາຍແຫ່ງຄວາມເປັນຕົວຕົນ ແມ່ນບໍ່? ແມ່ນແຕ່ຊື່ນີ້ກໍສົມມຸດເບິດເດ້ ທີ່ເຮົາຮຽກຂານນີ້ສົມມຸດ ເພື່ອສື່ສຳພັນໃຫ້ເຂົ້າໃຈກັນ ໃນການຮຽກຂານ ໃນການຕິດຕໍ່ພົວພັນ ຈຶ່ງຮຽກສົມມຸດຂຶ້ນ. ເບິ່ງໃນໂຕເຮົານີ້ ອັນດຳໆເທິງຫົວນີ້ເອີ້ນວ່າຜົມນະ, ອັນເປັນເສັ້ນນ້ອຍໆນຳກະໂຕນີ້ເພິ່ນວ່າຂົນ ເພື່ອໃຫ້ມັນຕ່າງກັບຜົມ. ນີ້ ພາສາຄົນ ພາສາລາວ ອັນນັ້ນ ພາສາຄົນໃນໂລກກໍຍັງເວົ້າບໍ່ຄືກັນ. ຄົນລາວວ່າຜົມ, ຝຣັ່ງພັດວ່າແຮ, ພາສາ ອັນນັ້ນ ບາລີເພິ່ນວ່າເກສາ. ຫັ້ນ ຄົນໃນໂລກອັນດຽວກັນ ຊ່າງເພິ່ນເວົ້າບໍ່ຄືກັນ, ກໍຂອງສົມມຸດ. ແຕ່ລະຊົນຊາດ ແຕ່ລະທ້ອງຖິ່ນ ຊົນເຜົ່າກໍເວົ້າບໍ່ຄືກັນ. ແນ່ ບັດຄັນບໍ່ສົມມຸດ ຈັກຊິເອີ້ນຫຍັງບັດນີ້? ອັນແມ່ນຫຍັງຢູ່ເທິງຫົວນະ? ອັນເປັນເສັ້ນດຳໆ ຈັກແມ່ນຫຍັງ ເພາະວ່າຄັນມີຜູ້ພາເອີ້ນນະ ຮູ້ແລ້ວແມ່ນບໍ່? ມີຜູ້ສົມມຸດໃຫ້ ອັນນີ້ເອີ້ນວ່າຜົມຊະ. ມີຜູ້ຄິດຂຶ້ນມາໄດ້ແລ້ວ ຜົມ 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 ເພິ່ນວ່າ ເຈົ້າເອີ້ນ ຂ້ອຍເອີ້ນ ຜົມເບິດ. ກໍເລີຍຄັນໄດ້ວ່າຜົມແລ້ວ ຄິດເຫັນໂລດຢູ່ເທິງຫົວຫັ້ນນະ ແມ່ນບໍ່? ອັນແຫຼະສົມມຸດ. ຄັນວ່າບໍ່ສົມມຸດກໍບໍ່ຈັກຊິເອີ້ນແນວໃດ. ຈັ່ງຊັ້ນທຸກຢ່າງໃນກາຍເຮົານີ້ແມ່ນສົມມຸດທັງນັ້ນ. ແຕ່ມັນມີບໍ່ລະ ຄວາມໝາຍວ່າເຮົາໃນຫັ້ນມີບໍ່? ຂອງເຮົາຢູ່ໃນຫັ້ນແຕ່ລະຢ່າງນະມີບໍ່ແມ່ໃຫຍ່? ພໍ່ໃຫຍ່ມີບໍ່? ເຈົ້າລອງຕັດຜົມມາເດີ ເອົາມາເບິ່ງ. ຄັນມີກ້ອງເຈົ້າກໍມາສ່ອງເບິ່ງ. ໃສເຮົາຢູ່ໃນຫັ້ນມີບໍ່? ມັນຢູ່ໃນໃສເຮົານີ້ນະ? ໄປຫາໝໍເພິ່ນ ໄປໃຫ້ກ້ອງຂະຫຍາຍເປັນລ້ານໆເທົ່າ ເອົາມາຂະຫຍາຍຫາເຮົາກໍບໍ່ເຫັນ. ຂອງເຮົາຢູ່ໃນທີ່ໃດ? ບໍ່ມີ ບໍ່ມີຈັກຢ່າງເລີຍ. ຢູ່ໃສ? ຜົວເຮົາ ເມຍເຮົາ ລູກເຮົາ ຢູ່ທີ່ໃດເຮົາ? ບໍ່ໄດ້ມີ. ເຂົ້າຂອງເງິນຄຳຂອງເຮົາ ມັນບໍ່ໄດ້ມີ. ເໝືອນກັບເຮົາຢືມຂອງທຳມະຊາດມາໃຊ້ໄດ້ເດນີ້ ໃນກະໂຕເຮົານີ້ນະ. ໂດຍສະເພາະໃນຮ່າງກາຍນີ້ ອັນປະກອບເຂົ້າຈາກທາດສີ່. ທາດສີ່ມີຫຍັງແດ່? ລູກເນນຈື່ບໍ່ ທາດສີ່ມີຫຍັງແດ່? ຕົວນ້ອຍ ຕົວໃຫຍ່? ຫຶ? ດິນ ນ້ຳ ໄຟ ລົມ. ທ່ານເຄີຍໄປຖາມຕະກີ້ ອົບຮົມນັກຮຽນ ທາດທັງສີ່ມີຫຍັງແດ່ນັກຮຽນ? ເຂົາກໍຄິດຈັກໜ່ອຍ ທາດອີງຮັງ ທາດໂພນ ທາດຫຼວງ ທາດພະນົມ. ແມ່ນ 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 ແມ່ນຄືກັນ. ຈັກໜ່ອຍຊິທາດອັນນີ້ອີກເດ້ນີ້ເນາະ. ນະ ອັນນັ້ນຄັນສົງເຄາະເຂົ້າໃນທາດສີ່ກໍເປັນສ່ວນທີ່ເປັນກາຍ ເປັນຮູບເນາະ ເປັນວັດຖຸນະ. ແບບນັ້ນນະ ບໍ່ແມ່ນເປັນດິນນ້ຳ ບໍ່ຄົບວ່າຊະ. ແຕ່ຄົບກໍຊິແຍກທາດທີ່ສ່ວນປະກອບມັນຫັ້ນກໍມີຄືກັນ ດິນ ນ້ຳ ໄຟ ລົມນະ. ເພາະມັນປະກອບເຂົ້າຈາກທາດທັງສີ່ສ່ວນໃຫຍ່ ແຕ່ວ່າສ່ວນປະກອບອາດຈະຕ່າງກັນໜ້ອຍຫຼາຍ. ນີ້ມັນບໍ່ແມ່ນຕົວເຮົາຂອງເຮົາ. ໃນກະໂຕນີ້ ໃນກາຍ ແລະ ໃຈທັງສອງຢ່າງນີ້ ບໍ່ແມ່ນຂອງເຮົາ ບໍ່ແມ່ນຕົວເຮົາ. ແລະ ຊິໄປເວົ້າຫຍັງຜູ້ອື່ນບາດນີ້? ຜົວເມຍລູກເຕົ້າ ແຮ່ງບໍ່ແມ່ນນະ. ແຕ່ວ່າຄືເວົ້າມາແຫຼະ ມັນມີກິເລດເປັນເຄື່ອງ ມີກິເລດຕັນຫາເປັນເຄື່ອງຜູກມັດໄວ້. ເຮົາກໍເລີຍວ່າ ລູກເຮົາ ຜົວເຮົາ ເມຍເຮົາ ຂອງເຮົາ ເງິນເຮົາ ດິນດອນຕອນຫຍ້າຂອງເຮົານະ. ເພາະບໍ່ຮູ້ແຈ້ງຕາມຄວາມເປັນຈິງ ມັນກໍເລີຍຫຼົງຍຶດຖືຢູ່. ຈັ່ງຊັ້ນຕ້ອງແກ້ໄຂໂຕນີ້ ຕ້ອງຕັດຄວາມຍຶດຖືວ່າເປັນຕົວຕົນຂອງຕົນໃນຂັນຫ້ານີ້ໃຫ້ໄດ້ ຫຼືວ່າຮູບນາມກາຍໃຈ ບໍ່ວ່າຮູບເຮົາ ຫຼືວ່າກາຍໃຈເຮົາຜູ້ອື່ນກໍຄືກັນ ບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ນີ້ພະໂສດາບັນລະຂໍ້ນີ້ໄດ້ ແຕ່ລະຄວາມກຳໜັດພໍໃຈໃນຮູບນາມກາຍໃຈຂອງເຮົາ ແລະ ຄົນອື່ນຍັງບໍ່ໄດ້. ຍັງພໍໃຈ ຍັງຍິນດີເດ້ ຍັງຮັກ ຍັງແພງ ຍັງປາດຖະໜາຢູ່ເນາະ ຍັງຕ້ອງການ ຍັງບໍລິໂພກ ຍັງກິນ ຍັງດື່ມ ຍັງເສບ ຍັງຍິນດີຢູ່ ອັນນີ້ນະ ເພາະຍັງບໍ່ແມ່ນຖານະຂອງພະໂສດາບັນຈະລະໄດ້ ຕ້ອງແມ່ນພູມຕາມລະດັບຂອງພະອະນາຄາມີ ຈຶ່ງລະລາຄະ ຄວາມພໍໃຈ ຄວາມກຳໜັດໃນກາມໄດ້. ຈັ່ງຊັ້ນເຮົາຊິເຫັນສະໄໝພະພຸດທະເຈົ້ານີ້ ເຊັ່ນ ນາງວິສາຂາມະຫາອຸບາສິກາ, ອະນາຖະບິນດິກະເສດຖີ ນີ້ ພະເຈົ້າພິມພິສານນີ້ເປັນເຈົ້າຊີວິດຄອງແຜ່ນດິນ ມີພັນລະຍາ ມີອັກຄະມະເຫສີ ມີບຸດ ມີລູກ ມີເມຍ ມີຜົວ ມີລູກ ຍັງເປັນຜູ້ຄອງເຮືອນຢູ່ ແຕ່ໄດ້ດວງຕາເຫັນທຳເປັນໂສດາບັນ. ນັ້ນ ຖ້າຍັງບໍລິໂພກກາມຢູ່ ເພາະຍັງລະກາມບໍ່ທັນໄດ້. ມັນຕ້ອງແມ່ນຄຸນທຳລະດັບພະອະນາຄາມີພຸ້ນຈັ່ງລະໄດ້. ສະກະທາຄາມີນີ້ຫຼຸດລົງເບົາບາງ ແຕ່ກໍຍັງລະບໍ່ຂາດ. ອັນໃດນີ້ ອັນນີ້ຫຼາຍຄົນນີ້ໄປເອົາໄປ ບໍ່ຮູ້ເລື່ອງສັງໂຍດ ໄປມົ້ວກັນ. ໂອ້ຍ ຄັນເຂົາປະຕິບັດໄດ້ ພໍ່ອອກແມ່ອອກບັນລຸໂສດາບັນ ບັນລຸຈັ່ງໃດ ຍັງນອນບຽດບຸດພັນລະຍາຢູ່ ຍັງຊອກຢູ່ຫາກິນຢູ່ ຍັງຄ້າຂາຍຫງາຍມື ຍັງເຮັດຮົ້ວເຮັດສວນຫາຢູ່ຫາກິນ. ຊິບັນລຸຈັ່ງໃດເດ ເຂົາວ່າ ຍັງມີຜົວມີເມຍຢູ່. ທີ່ຈິງບັນລຸໄດ້ ເພາະລະກາມຍັງບໍ່ທັນໄດ້ຂາດ ແຕ່ຮູ້ແຈ້ງເຫັນຈິງຕາມຄວາມເປັນຈິງວ່າ ຂັນຫ້າບໍ່ແມ່ນຕົວຕົນ ບໍ່ແມ່ນຂອງຕົນເນາະ. ນີ້ນະ ລະຄວາມຍຶດຖືວ່າເປັນຕົວຕົນຂອງຕົນໃນຂັນຫ້າໄດ້ນະ. ເຫັນແຈ້ງອີ່ຫຼີອັນນີ້. ໃຜຊິເວົ້າວ່າແນວໃດກໍຢ່າ ໃຜຊິວ່າ ຊິຖຽງວ່າ ໂອ້ຍ ຂອງເຮົາແທ້ໆແຫຼະ ບໍ່ແມ່ນຂອງເຮົາຊິຂອງໃຜ? ຊິຖຽງຫວັງເອົາແພ້ເອົາຊະນະ ສໍ້ຊົນຊື່ໆ ເພິ່ນກໍ ເຈົ້າຢາກຊະນະກໍຊະນະໄປຊະ. ເພິ່ນກໍຊິບໍ່ຕໍ່ວ່າຕໍ່ຂານຫຍັງຍາວ ອະທິບາຍໄດ້ກໍອະທິບາຍໃຫ້ຟັງ ກໍອະທິບາຍ ມັນບໍ່ຟັງແລ້ວເພິ່ນກໍຢ່າ. ຢາກພຽງແຕ່ຊະນະຄາລົມກໍໃຫ້ຊະນະ ແຕ່ວ່າຄວາມເຂົ້າໃຈແຈ່ມແຈ້ງໃນສິ່ງເຫຼົ່ານີ້ ເພິ່ນບໍ່ມີຫຍັງສົງໄສອີກແລ້ວ ແລະ ບໍ່ມີຜູ້ໃດຊິປ່ຽນແປງນະ ຄວາມເຂົ້າໃຈ ຄວາມຮູ້ແຈ້ງຂອງເພິ່ນນີ້ໄດ້ ເພາະເພິ່ນບັນລຸທຳແລ້ວນະ. ໃນນັ້ນ ຕໍ່ມາ ຍາທ່ານຊິຢ້ຳຕົວນີ້ເດີ ເພາະວ່າມັນເປັນດ່ານທຳອິດ ຍາດໂຍມ ເປັນດ່ານທຳອິດທີ່ເຮົາຈະຕ້ອງເຂົ້າ ຫຼືວ່າເຂົ້າເຖິງ ຫຼືຈະຕ້ອງລະໃຫ້ໄດ້ໃນສັງໂຍດນີ້. ຄວາມລັງເລສົງໄສ ສົງໄສໃນຫຍັງ? ໃນພະພຸດ ພະທຳ ພະສົງ ຫຼັກໆແທ້ໆຢູ່ໃນນີ້. ສົງໄສວ່າພະພຸດທະເຈົ້າມີແທ້ບໍ່? ບັນລຸທຳໄດ້ອີ່ຫຼີບໍ່ນໍ? ນີ້ໆ ຫຼືວ່າເພິ່ນແຕ່ງເລື່ອງຂຶ້ນມາບໍ່ນີ້? ລັກສະນະນີ້ແຫຼະເອີ້ນວ່າສົງໄສໃນພະພຸດທະເຈົ້າ. ຕໍ່ມາສົງໄສໃນພະທຳ, ພະທຳຄຳສອນພະພຸດທະເຈົ້ານີ້ມີແທ້ບໍ່? ຫຼືວ່າຖ້າມີແທ້ປະຕິບັດແລ້ວຊິບັນລຸທຳ ຮູ້ແຈ້ງທຳ ເຖິງຄວາມພົ້ນທຸກໄດ້ແທ້ບໍ່? ອັນນີ້ສົງໄສໃນພະທຳ. ຕໍ່ມາສົງໄສໃນພະສົງ, ພະສົງຜູ້ປະຕິບັດດີປະຕິບັດຊອບ ຕາມພະທຳວິໄນຂອງພະພຸດທະເຈົ້າແລ້ວ ຮູ້ແຈ້ງທຳ ບັນລຸທຳ ປະກາດເຜີຍແຜ່ທຳ ມີອີ່ຫຼີບໍ່? ພະສົງທີ່ບັນລຸທຳ ຮູ້ແຈ້ງທຳໄດ້ ເຊັ່ນເປັນໂສດາບັນ ສະກິທາຄາ ອະນາຄາ ອະລະຫັນນີ້ ມີໄດ້ແທ້ບໍ່? ເຮັດໄດ້ອີ່ຫຼີບໍ່? ອັນນີ້ສົງໄສໃນພະສົງ ເຫັນບໍ່? ພະໂສດາບັນຕັດຄວາມສົງໄສເຫຼົ່ານີ້ໄດ້ໝົດເລີຍ ບໍ່ສົງໄສອີກແລ້ວ. ຍົກຕົວຢ່າງ ກໍເວົ້າເລື່ອງກຳ ແລະ ຜົນຂອງກຳນີ້ ເອີ້ນວ່າສັດທາ ມີຄວາມເຊື່ອ, ແຕ່ເພິ່ນເວົ້າບາງບ່ອນກະສັດທາສີ່ ເຊື່ອກຳ ວ່າກຳເປັນ ເຊື່ອກຳ ເຊື່ອຜົນຂອງກຳ ເຊື່ອວ່າກຳເປັນຂອງຂອງຕົນ ແລະ ເຊື່ອປັນຍາເຄື່ອງຕັດສະຮູ້ຂອງພະພຸດທະເຈົ້າ ເອີ້ນວ່າຕະຖາຄະຕະໂພທິສັດທາ. ແຕ່ໂດຍຫຍໍ້ແລ້ວມີສອງຢ່າງ, ໜຶ່ງ ເຊື່ອກຳ ແລະ ຜົນຂອງກຳ, ສອງ ເຊື່ອປັນຍາເຄື່ອງຕັດສະຮູ້ຂອງພະພຸດທະເຈົ້າ. ນີ້ ເຊື່ອກຳ ແລະ ຜົນຂອງກຳ ກໍຄືການກະທຳ, ຜົນຂອງການກະທຳທີ່ຈະໃຫ້ມີຜົນ, ທຳດີໄດ້ດີ, ທຳຊົ່ວໄດ້ຊົ່ວ. ທຳດີນີ້ຄືເຫດ ກໍຍ່ອມໄດ້ດີ ຄືຜົນຂອງມັນ, ນຳຄວາມສຸກຄວາມຈະເລີນມາໃຫ້. ທຳຊົ່ວກໍຄືເຫດຂອງມັນ, ເຮັດຊົ່ວທາງກາຍ ທາງວາຈາ ທາງໃຈ, ໄດ້ຊົ່ວຄືໄດ້ຮັບຜົນຂອງກຳຊົ່ວ, ຈະນຳຄວາມທຸກຄວາມເດືອດຮ້ອນມາໃຫ້. ເຊື່ອຢ່າງນີ້, ບໍ່ໄປເຊື່ອມຸງຄຸນພາຍນອກ, ມຸງຄຸນຕື່ນຂ່າວ, ເດຍລະສານວິຊາຕ່າງໆ. ແລະ ຕະຖາຄະຕະໂພທິສັດທາ ເຊື່ອການຕັດສະຮູ້ຂອງພະພຸດທະເຈົ້າ. ພະພຸດທະເຈົ້າຕັດສະຮູ້, ເພິ່ນຮູ້ແຈ້ງໂລກທັງປວງ, ເປັນໂລກະວິທູ. ຈັ່ງຊັ້ນ ການເກີດ ການຕາຍ ການອຸບັດຂອງສັດທັງຫຼາຍ ພະພຸດທະເຈົ້າເພິ່ນຊົງຮູ້ຊົງເຫັນໝົດ ດ້ວຍທິບພະຈັກຂຸເພິ່ນ ຫຼືວ່າດ້ວຍຈຸຕູປະປາຕະຍານ ຍານທີ່ຍັງຮູ້ການເກີດການຈຸຕິຂອງສັດທັງຫຼາຍໄດ້. ສັດທັງຫຼາຍເກີດມາຍ້ອນກຳອັນໃດ, ເຄີຍທຳບາບທຳບຸນອີ່ຫຍັງໄວ້, ຕາຍໄປເມື່ອໜ້າ ຈຸຕິຈາກຊາດນີ້ຊາດໜ້າ ເຂົາຊິໄປເກີດເປັນຫຍັງ ເປັນຫຍັງ ເປັນຫຍັງ, ເພິ່ນຮູ້ໝົດ ພະພຸດທະເຈົ້າ. ເມື່ອເຮົາເຫັນປັນຍາຍານຂອງພະພຸດທະເຈົ້າ ຜູ້ຮູ້ແຈ້ງຢ່າງນີ້ແລ້ວ ເຮົາບໍ່ຕ້ອງສົງໄສບາດນີ້, ຕັດຄວາມສົງໄສເຫຼົ່ານີ້ໄດ້, ເຊື່ອປັນຍາການຕັດສະຮູ້ຂອງພະພຸດທະເຈົ້າ. ເຫັນບໍ່? ແຕ່ເຮົາມີຕາທິບຄືເພິ່ນບໍ່? ບໍ່ມີ, ມີແຕ່ຕາເນື້ອຕາໜັງ, ມີແຕ່ມັງສະຈັກຂຸ ຕາເນື້ອຕາໜັງ ຫຼື ຈັກຂຸປະສາດທຳມະດາ. ບໍ່ມີທິບພະຈັກຂຸ, ບໍ່ມີຕາທິບຄືເພິ່ນ. ແຕ່ເພິ່ນມີ ເໝືອນຄົນຕາດີເຫັນສີຂາວ ສີເຫຼືອງ ສີແດງ, ເຫັນຕາເວັນ ເຫັນດວງເດືອນ. ເຮົານະມັນຄົນຕາບອດ, ຄືບໍ່ມີຕາທິບຄືເພິ່ນນະ, ແຕ່ເຮົາກໍມີປັນຍາພໍທີ່ຈະຮູ້ນຳເພິ່ນ, ຕາປັນຍາມີຢູ່, ແຕ່ຕາທິບເຮົາມີຄືເພິ່ນ. ເຮົາກໍເຊື່ອເພິ່ນຜູ້ມີຕາດີ, ຊັ້ນໃດກໍຊັ້ນນັ້ນ. ເໝືອນເຮົາເປັນຄົນຕາບອດ, ຜູ້ຕາດີມາບອກວ່າ ສີຂາວ ສີເຫຼືອງ ສີແດງກໍມີອີ່ຫຼີເດີ, ຕາເວັນ ກາງເວັນຂຶ້ນ ມີຕາເວັນ, ຕາເວັນຂຶ້ນກາງເວັນ, ເດືອນຂຶ້ນກາງຄືນ, ດວງດາວດວງເດືອນກໍມີອີ່ຫຼີເດີ. ຄັນຜູ້ມີສຳມາທິດຖິຂອງຄົນຕາບອດກໍ ຂ້ອຍມັນເປັນຄົນຕາບອດ, ບໍ່ມີເຄື່ອງເບິ່ງ, ບໍ່ມີເຄື່ອງເຫັນ. ເຈົ້າວ່າ ຂ້ອຍກໍເຫັນນຳເຈົ້າ, ຍິນດີນຳເຈົ້າ, ເຊື່ອເຈົ້າ, ເພາະເຈົ້າມີຕາດີ, ມີເຄື່ອງເບິ່ງ. ພະພຸດທະເຈົ້ານະເປັນຜູ້ມີເໝືອນຄົນຕາດີ, ນຳເອົາສິ່ງທີ່ພະອົງຊົງຮູ້ຊົງເຫັນ, ຕັດສະຮູ້ແລ້ວ ບັນລຸແລ້ວ ມາປະກາດເຜີຍແຜ່. ເຮົາກໍເຊື່ອເພິ່ນ ແລ້ວກໍຈົບ. ເພິ່ນວ່າບາບມີ ມີ, ບຸນມີ ມີ, ນະລົກສະຫວັນມີ, ຊາດກ່ອນຊາດນີ້ຊາດໜ້າມີ, ເຊື່ອຕາມພະພຸດທະເຈົ້າ ໝົດບັນຫາເລີຍ. ຄັນມີຄົນມາຖາມ ເຈົ້າເຫັນບໍ່ນະລົກສະຫວັນ? ບໍ່ເຫັນ. ເອົ້າ ເຈົ້າຄືເຊື່ອ? ຂ້ອຍເຊື່ອພະພຸດທະເຈົ້າ. ພະພຸດທະເຈົ້າຊົງຕັດສະຮູ້ ເອົາມາບອກສອນ, ບໍ່ມີເພິ່ນມາປັ້ນມາແຕ່ງເລື່ອງຂຶ້ນມາຕົວະຄົນ, ບໍ່ແມ່ນສ້າງເລື່ອງສະຫວັນມາຊວນໃຫ້ຄົນຢາກເຮັດບຸນ, ບໍ່ແມ່ນແຕ່ງເລື່ອງນະລົກມາຂູ່ໃຫ້ຄົນຢ້ານ. ສິ່ງທີ່ພະອົງຊົງຮູ້ຊົງເຫັນເປັນຄວາມຈິງທຸກປະການ. ສິ່ງທີ່ພະອົງຊົງຕັດເທດສອນເປັນຄວາມຈິງທຸກປະການ, ບໍ່ມີຜິດພາດແມ່ນແຕ່ຄຳດຽວ, ຕັ້ງແຕ່ຕັດສະຮູ້ຈົນປະລິນິບພານ. ຄັນເຮົາເຊື່ອພະພຸດທະເຈົ້າເສຍ, ບໍ່ຈຳເປັນໄປມີຫູແກ້ວຕາທິບໄປຊອກຮູ້, ຈົບ ໝົດບັນຫາເລີຍ. ຂ້ອຍເຊື່ອພະພຸດທະເຈົ້າ, ຂ້ອຍເຊື່ອບິດາ, ເຊື່ອພໍ່ຂອງຂ້ອຍ, ຈົບເລີຍ. ຢາກມີຕາທິບ ບໍ່ມີກະຢ່າ, ເພິ່ນມີ ຂ້ອຍກໍເຊື່ອເພິ່ນ, ເພາະເພິ່ນມີຕາທິບ, ເພິ່ນຮູ້ເພິ່ນເຫັນ, ຈົບເນາະ. ບໍ່ຕ້ອງພິສູດ, ບໍ່ຕ້ອງເອົານະລົກສະຫວັນມາສາຍໜັງໃຫ້ເບິ່ງກໍໄດ້. ແມ່ນບໍ່? ເຮົາເຊື່ອປັນຍາຍານຂອງພະພຸດທະເຈົ້າ, ຈົບເລີຍ. ນັ້ນມັນກໍເປັນຄວາມຕັ້ງໝັ້ນ, ຄວາມເຊື່ອອັນຕັ້ງໝັ້ນບໍ່ໄຫວໃນພະພຸດທະເຈົ້າ. ມັນໂຍງໄປຫັ້ນເດ້, ດຽວຊິໂຍງໃຫ້ເບິ່ງ. ບັດນີ້ສຸດທ້າຍມາກະເລື່ອງຄວາມສົງໄສ, ໝົດຄວາມສົງໄສເນາະ, ບໍ່ສົງໄສໃນພະພຸດ ພະທຳ ພະສົງ. ພະສົງກໍຄືຜູ້ປະຕິບັດດີ ປະຕິບັດຊອບ, ຜູ້ບັນລຸທຳ. ເມື່ອໄດ້ຟັງທຳຈາກພະພຸດທະເຈົ້າ ຫຼື ສາວົກດ້ວຍກັນກໍບັນລຸໂສດາ ສະກິທາຄາ ອະນາຄາ ອະລະຫັນ. ອັນນີ້ກໍມີຈິງ, ສະໄໝພະພຸດທະເຈົ້າກໍມີເດ້. ເຊັ່ນ ພະໂມກຄັນລາ ສາລີບຸດນີ້ກໍບັນລຸອະລະຫັນເບິດ, ຫຼືເບື້ອງຕົ້ນກໍບັນລຸໂສດາບັນກ່ອນ, ໄດ້ຟັງທຳຈາກພະອັດສະຊິ. ຫັ້ນ ພະໂສດາບັນກໍມີໃນທຳວິໄນນີ້, ພະສະກະທາຄາມີກໍມີໃນທຳວິໄນອັນນີ້. ພະອະລະຫັນ ອະນາຄາມີ, ພະອະລະຫັນກໍມີແຕ່ໃນທຳວິໄນອັນນີ້. ພະສົງຜູ້ໄດ້ສະດັບທຳ ຮັບຟັງທຳຈາກພະພຸດທະເຈົ້າ ໄດ້ບັນລຸ ກໍມີມາແລ້ວນັບບໍ່ຖ້ວນ ສະໄໝພຸດທະການ ສືບມາເທົ່າເຖິງປັດຈຸບັນ ແລະ ຊິວ່າບໍ່ມີໄດ້ຈັ່ງໃດ? ເຮົາກໍບໍ່ຕ້ອງສົງໄສອີກແລ້ວໃນພະສົງເນາະ. ຄັນຜູ້ປະຕິບັດດີ ປະຕິບັດຊອບ ປະຕິບັດເຂົ້າເຖິງ ຮູ້ແຈ້ງເຫັນຈິງອີ່ຫຼີ ກໍຍ່ອມມີ. ຜູ້ບໍ່ທັນບັນລຸ ຍັງຫຍໍ້ຢ່ອນໃນທຳວິໄນ ກໍມີຄືກັນ ເພາະເພິ່ນຍັງບໍ່ທັນໄດ້ບັນລຸ ມັນກໍທຳມະດາ. ປະຕິບັດກໍມີຂຶ້ນໆລົງໆ ບາງເທື່ອກໍເສຍຫຼັກໄປເລີຍກໍມີນະ. ຈົນເຖິງຂັ້ນຂາດຄວາມເປັນພະ ເປັນປາລາຊິກອີ່ຫຍັງກໍສິກໄປຕາມພະວິໄນກໍແລ້ວກັນ. ມັນກໍຍ່ອມມີ ສະໄໝພຸດທະເຈົ້າກໍມີ ພິກຂຸອາລາຊີກໍບໍ່ໄດ້ອຶດເດີ. ອັນນີ້ເປັນເລື່ອງແປກປະຫຼາດເດີ ພໍ່ອອກແມ່ອອກເດີ. ເຮົາໄດ້ຍິນຂ່າວເລື່ອງພະສົງເຮັດບໍ່ດີບໍ່ງາມຈັ່ງຊີ້ນີ້ ຢ່າໄປຫວັ່ນໄຫວ ມັນທຳມະດາ. ຄົນໃນບ້ານນັ້ນເດຊັ້ນນະ ແຮ່ງຫຼາຍກວ່າຍາຄູ. ບັດມີຍາຄູເປັນເລື່ອງນຳປະກຸມດ່າ ບາບກິນຫົວ. ເຫັນບໍ່ວ່າອັນ 50 ກັບ 400 ນະ ຈີກຊອງນະ. ອາດຕະມາໄປເບິ່ງໃນຄອມເມັນເພິ່ນ ໂອ້ຍ ຜູ້ເວົ້າກູເວົ້າມຶງ ມຶງຢູ່ໄປຫຍັງ ມຶງບວດມາເຮັດຫຍັງ ດ່າ ເປັນຫຍັງມຶງບໍ່ສິກໄປຫາເງິນ ມຶງຢາກລວຍ. ພວກນີ້ບໍ່ຈັກເລື່ອງຈັກລາວ ພອຍບາບບໍ່ຮູ້ເມື່ອ. ເພິ່ນຍັງເປັນພະຢູ່ໃດ໋ ເພິ່ນບໍ່ໄດ້ຕ້ອງອາບັດຫຍາບຊ້າ ເປັນປາລາຊິກໄດ໋ ແຕ່ວ່າກິລິຍາອາການມັນບໍ່ງາມເທົ່ານັ້ນເອງ. ເຮົາຢ່າໄປຫຼົງນຳຄົນບໍ່ຮູ້ໃດ໋ ວິພາກວິຈານໃດ໋ ແມ່ອອກເດີ ລະວັງໃດ໋. ເຫັນຍາພໍ່ກິນເຂົ້າແລງນີ້ໄປໄລ່ສິກຕາຍ ຕົກນະລົກຊຸມເຈົ້າ ອາບັດປາຈິດຕີໜຶ່ງ. ເຫັນຍາພໍ່ກິນເຫຼົ້າເມົາເຊຊ້າຍເຊຂວາ ຢູ່ເຮັດຫຍັງ ໃຫ້ເປືອງເຂົ້າ ບວດມາຕາຍ ໄປສັງມາກິນເຫຼົ້າແປ້ນໆນີ້ ສິກແລ້ວແມ່ນຍາພໍ່ຜີບ້າ ຕາຍຂ້າງໆຄົນບາບກິນຫົວພຸ້ນ. ເມົາປານໃດກໍຕ້ອງປາຈິດຕີແດ່ນະ. ບໍ່ໄດ້ຮ້ອງສັງຄາທິເສດສ່ຳໃດນະ ອາບັດນະ ບໍ່ເບົາເດ້ແມ່ອອກ. ຢ່າໄປລະດ່າຫ້າມໃດ໋ ເຈົ້າຊິຕົກນະລົກບໍ່ຮູ້ເມື່ອນະ. ໂຕບໍ່ຮູ້ວິໄນໄປຫາດ່າພະ ເປັນຜູ້ຮູ້ກວ່າພະອີກເພິ່ນນະ. ດຽວນີ້ມັນສັງຄົມມັນ ເອີ້ນອີ່ຫຍັງເກາະ ໂຊຊຽວນີ້ ສື່ໂຄສະນານີ້ມັນໄປໄດ້ໄວ. ໂລດຜູ້ບໍ່ຮູ້ຫຍັງໂລດ ວ້າວ ໄປທົ່ວທີບທົ່ວແດນ ແລ້ວກໍຫາກຜູ້ເພິ່ນຮູ້ທຳວິໄນ ເພິ່ນບໍ່ຫວັ່ນໄຫວດອກ. ເພິ່ນກໍເບິ່ງດ້ວຍ ເອົາທຳເອົາວິໄນມາເປັນໂຕວັດ ເພິ່ນກໍບໍ່ຫວັ່ນໄຫວ. ເຈົ້າຢາກດ່າເລາະເມືອງ ເບິດບ້ານເມືອງກໍຢ່າເລີຍ ບາບກິນຫົວເຈົ້າຫັ້ນແຫຼ້ວ. ເພິ່ນມີແຕ່ອີ່ຕົນຊາດແຫຼະ. ໂອ້ຍ ຄົນບໍ່ຈັກຫຍັງ ເວົ້າໄປທົ່ວທີບເນາະ ອີ່ຕົນເດ້ນະ. ນີ້ນະ ເພິ່ນກໍເຫັນວ່າເພິ່ນແກ້ ເພິ່ນກໍເອົາໄປສຳຫຼວດກວດກາ ໄປຕຳໜິສົ່ງຂ່າວ ໄປຕັກເຕືອນ ໃຫ້ເລີກໃຫ້ຢ່າພຶດຕິກຳແບບນັ້ນ ຫຼືວ່າເພິ່ນຊິໃຫ້ໄປເຂົ້າປະລິວາດເຂົ້າຫຍັງ ອັນນັ້ນກໍເປັນກົດຂອງສົງ ເພິ່ນຕົກລົງມະຕິສົງເພິ່ນໃຫ້ລົງໂທດຂັ້ນໃດນະ ກໍເລື່ອງຂອງສົງເພິ່ນ. ພັດຍັງໄປຕຳໜິເພິ່ນອີກໃດ ຄືບໍ່ໄລ່ຫົວມັນສິກໂລດ ເພາະວ່າຍັງເອົາໄວ້ຢູ່ບໍ່ ເພາະວ່າກໍມີ. ໂອ້ຍ ອັນນັ້ນແຫຼະ ມັນບໍ່ຈັກ ຍາກເອົານຳຄົນບໍ່ຮູ້ ຄືຄົນບໍ່ຮູ້ກົດໝາຍແຫຼະ ແມ່ອອກເອີຍ. ເຂົາມາລັກໄກ່ໜ້ອຍໜຶ່ງ ໂທດ ສົມມຸດວ່າຖືກປັບ ຂັ້ນປັບໃໝ ຫຼືຈຳຄຸກບໍ່ເກີນ 7 ວັນ 3 ວັນ. ໂອ້ຍ ມັນໄປລັກໄກ່ເຂົາ ເປັນຫຍັງບໍ່ໄປຂ້າຖິ້ມໂລດ ເພາະວ່າ ຫະ ບໍ່ຮູ້ກົດໝາຍນະ ເອົາໄປຍິງເປົ້າໂລດ ເປັນຫຍັງ ເພາະວ່າ ຄົນຂີ້ລັກໄປຂ້າຖິ້ມໂລດນະ ໃຫ້ມັນແລ້ວໂລດ ເພາະວ່າ ພຸ້ນນະ. ເອົາຂຶ້ນສານໃດເຂົາກໍບໍ່ຂ້າ ຂອງມັນກົດໝາຍມັນບໍ່ຮອດນັ້ນ ໂທດມັນບໍ່ເຖິງ. ຜູ້ສານພຸ້ນເພິ່ນຮູ້ກົດໝາຍ ເພິ່ນກໍຕັດສິນຕາມກົດໝາຍ. ຜູ້ຮູ້ກົດໝາຍເອົາຄວາມບໍ່ພໍໃຈໄປກຸມດ່າ ຫ້ວຍ ກໍຈັ່ງໃຫ້ມັນຕາຍພຸ້ນແຫຼະ ພຸ້ນວ່າ. ອັນນັ້ນໃດ ເຈົ້າຊິໄປຟ້ອງສານໃດ ເຂົາກໍບໍ່ຕັດສິນ. ໄປອາເມລິກາ ມັນກໍບໍ່ຕັດສິນ ປະຫານຊີວິດ ຂອງໂທດມັນໜ້ອຍດຽວໜຶ່ງ ຕາມກົດໝາຍເຂົາວາງໄວ້ ໃນນັ້ນເດ້. ກໍຊັ້ນໃດກໍວິໄນກໍຄືກັນ ບໍ່ເຖິງປາລາຊິກ ເພິ່ນກໍບໍ່ໃຫ້ສິກແຫຼະນະ. ບໍ່ເຖິງສັງຄາທິເສດ ເພິ່ນກໍບໍ່ໃຫ້ເຂົ້າກຳ ຂອງອາບັດມັນບໍ່ເຖິງນະ. ມັນຕ້ອງເບິ່ງໄປຕາມທຳຕາມວິໄນ ບໍ່ແມ່ນເອົາແຕ່ຄວາມບໍ່ພໍໃຈຕົວເອງໄປກຸມດ່າພະ ຜູ້ນີ້ບາບຂຶ້ນຫົວພຸ້ນ. ລະວັງເດ້ແມ່ອອກເດີ. ອີກອັນໜຶ່ງ ຄູ່ມື້ນີ້ເລື່ອງມັນຊັບຊ້ອນຫຼາຍ. ມັນຂັດແຍ່ງກັນທັງໂລກທັງທຳ ບາງເທື່ອຫາເລື່ອງຫາລາວໃສ່ພະໃສ່ເຈົ້າກໍມີ. ເຮົາບໍ່ຮູ້ ເຮົາໄປຟັງແຕ່ຂ້າງດຽວ ກໍເປັນເລື່ອງ ເຮົາພໍ້ກັນ ມັນເພິ່ນບໍລິສຸດ ໂອ້ຍ ບາບໃຫຍ່ເລີຍນະ. ເຮົາບໍ່ໄດ້ໄປສືບໄປຊາວເບິ່ງທັງສອງຝ່າຍ ເຫດຜົນນັ້ນນີ້ ເພິ່ນຜິດເພິ່ນຖືກສ່ຳໃດ ເຮົາບໍ່ໄດ້ໄປສອບໄປຖາມດ້ວຍຕົນເອງ ບໍ່ໄດ້ເຫັນບັນຫາ ບໍ່ໄດ້ເຫັນຂໍ້ມູນຫຼັກຖານດ້ວຍຕົນເອງ. ເຮົາຕ້ອງມີໃຈເປັນກາງໆ ເບິ່ງບັນຫານະ. ເອົາທຳເອົາວິໄນມາເປັນຕົວວັດ. ຄັນເປັນເມືອງທາງໂລກກໍຕ້ອງເອົາກົດໝາຍມາເປັນກາງ ເບິ່ງວ່າມັນຜິດຂໍ້ໃດ ມາດຕາໃດ ມີບົດລົງໂທດສ່ຳໃດ ແນວນັ້ນມັນຈັ່ງແມ່ນ. ເອົາເນາະ ຂໍ້ສຸດທ້າຍ ສີລະພັດຕະປະລາມາດ. ບາດນີ້ສັງໂຍກສຸດທ້າຍນີ້ ຄືການຖືສິນພົດ ຖືຂໍ້ວັດຂໍ້ປະຕິບັດສືບໆກັນມາຢ່າງງົມງາຍ. ແມ່ນຊິຖືສິນກໍຕາມ ຂໍ້ວັດປະຕິບັດໃດໆ ຄັນຍັງເຕັມໄປດ້ວຍຄວາມອ້ອນວອນ ຫຼື ຄວາມງົມງາຍ ຖືສັກສິດລິດເດດພາຍນອກ ຖືຕາມໆກັນໂດຍບໍ່ຮູ້ຈັກເຫດຜົນອີ່ຫຍັງ ອັນນັ້ນເອີ້ນວ່າງົມງາຍ ເປັນສີລະພັດຕະປະລາມາດທັງນັ້ນ. ເດຍລະສານວິຊາ ເຮັດຄາຖາ ຜ້າຍັນ ລຶກຜານາທີ ທຳນາຍທາຍທັກ ຊິເຮັດເຮືອນກໍຊິເອົາບຸນເຮືອນໄປຫາໝໍກ່ອນ ຫາໝໍດູ ມື້ໃດຂຶ້ນ ມື້ໃດດີ ມື້ໃດວັນຈົມວັນພູ ອັນນັ້ນແຫຼະສີລະພັດຕະປະລາມາດເດ້. ຖືຄາຖາຜ້າຍັນ ຖືເວດມົນກົນຄາຖາ ແມ່ນເບິດແມ່ອອກ. ແມ້ແຕ່ຫ້ອຍພະຫ້ອຍຫຼຽນນີ້ແມ່ນໝົດແລ້ວນີ້. ບໍ່ຕ້ອງເວົ້າໄກ ແມ້ແຕ່ງານສົມໂພດເຮົານີ້ກໍຍັງມີຂອງເຫຼົ່ານີ້ແຊກຊ້ອນຢູ່ບັກຫຼາຍໆ. ແມ່ນຫຍັງ? ຝ້າຍ ຫຍ້າຄາ ແມ່ນຫຍັງ? ທຽນໄຊ ນ້ຳມົນ ແລ້ວກໍຍາດກັນແລ້ວບາດນີ້ ຍ່າງເອົາຝ້າຍຈົນຊິເກາະຫົວຍາຄູ ຂອງສັກສິດເພິ່ນ. ຂໍແດ່ເດີທຽນໄຊ ເອົາໄປເຮັດພິສັງແມ່ອອກ? ເອົາໄປນວດ ນວດໃຫ້ທາສົບ ແລ້ວມີສະເໜ່ ເວົ້ານຳໃຜແລ້ວ ບໍ່ໃຫ້ມັນແຕກກໍພໍມີເຫດຜົນຢູ່. ຄັນໄປທານວດແລ້ວເວົ້ານຳລູກນຳຫຼານ ໂອ້ຍ ລູກຫຼານເຊື່ອຕ້ອຍຟັງຄວາມ ວາຈາສັກສິດ. ທານວດແລ້ວໄປດ່າຈ້າ ມັນຊິຟັງ ມັນຊິມາດ່າຫົວເພິ່ນຄືນນັ້ນຕິ ແມ່ນບໍ່? ທາຮອດປາກ ທາຮອດຕາ ເພິ່ນກໍບໍ່ດີດອກ ຖ້າໄດ້ໄປດ່າ. ກົງກັນຂ້າມ ຄັນບໍ່ທາແລ້ວກໍເວົ້າດີ ແມ່ນບໍ່? ໃຈດີ. ໂອ້ຍ ໃຜຊິບໍ່ຮັກບໍ່ແພງນະ. ນະ ອັນນັ້ນແຫຼະ ມັນເລີຍໄປຕິດ ຍຶດຕິດໃນວັດຖຸມົງຄົນເຫຼົ່ານັ້ນ ກໍຈັດເປັນສີລະພັດຕະປະລາມາດ. ເອົາໄປມາດຽວນີ້ເຂົາບໍ່ໄດ້ຢາກຟັງໃນເທດນະ ສົມໂພດພະນະ. ເຫັນບໍ່ ເດັກນ້ອຍໄປດີຢູ່ ເຂົາກໍໄດ້ຫຼາຍ ແຕ່ວຶ້ນວຶ້ນວຶ້ນຢູ່ ໄປຫຍອກກັນ ໄປຫຼິ້ນໂທລະສັບ ເຂົາບໍ່ໄດ້ຕັ້ງໃຈຟັງ. ໄປກິນໂຮງທານ ຂອງກິນຟຣີ ຖືສິນແປດແລ້ວໄປກິນ ໂອ້ຍ ຜິດສິນຂໍ້ຫົກບາບແລ້ວ ຫັ້ນນະ. ຫັ້ນ ບາດນີ້ກໍ ໂອ້ຍ ກໍທຶກກັນຢູ່ຫັ້ນແຫຼະ ເພາະຄິດວ່າ ພວກໜຶ່ງນະ ຄິດວ່າມາພິທີນີ້ມັນສັກສິດ ເໝືອນຊິເບິດເຄາະເບິດເຂັນ ເໝືອນຊິມີໂຊກມີໄຊ ແລ້ວກໍລໍຖ້າໃຫ້ມັນແລ້ວພິທີ ຊິໄດ້ຝ້າຍ ຊິໄດ້ນ້ຳມົນ ຊິໄດ້ຫຍ້າຄາ ຊິໄດ້ຫວາຍ ໃຈຈົດຈ່ອຢູ່. ເຖິງປານໃດເດ້ ເພິ່ນຊິຕັດສະຮູ້ເດ້ ຊິໄດ້ດຶງຝ້າຍນີ້ ຫັ້ນ. ນັ້ນແຫຼະ ອັນຂໍ້ເສຍມັນກໍໂຕນັ້ນ. ດຽວນີ້ເອົາໝາກຄູນມາແຂວນ ຈັກເອົາມາແຕ່ໃສ ອັນນີ້ກໍໄດ້ ມາແຕ່ວຽງຈັນ ອາດຕະມາໄປເຫັນໄທວຽງເຮັດກ່ອນນະ. ໝາກຄູນແຫ້ງບໍ່ພໍ ເອົາໝາກຄູນດິບ. ຕໍ່ໄປແລ້ວເອົາຫຍັງອີກ ເອົາໄມ້ຍໍມາໃສ່ນຳເດີ ເອົາຂີ້ໝິ່ນຂຶ້ນມາແຂວນ. ຮະ? ໂອ້ ມັນງ່າຍປານນັ້ນຕິ? ຄັນຊັ້ນເຈົ້າກໍມາແຂວນເຕັມເຮືອນເຈົ້າຕິ. ຕັດງ່າຄູນມາ ຕັດງ່າຍໍມາ ຢ່າໃຫ້ມັນຍໍ ມັນຍົກຂຶ້ນ. ເອົາຂີ້ໝິ່ນຂຶ້ນມາແຂວນຕົວໂລງຕົວເລງຢູ່ນຳໝູ່ຫັ້ນ ມັນຈັ່ງຂຶ້ນ. ຄ້ຳຄູນກໍໃບຄູນຫ່ຽວແອະແຍະ ຂຶ້ນໄປນັ່ງຢູ່ກົກມັນໜ້າຊິຂຶ້ນຢູ່ ກົກຄູນກໍໄດ້. ດີບໍ່ດີລະວັງໄດ້ຕົກຕາຍເດ້ນະ. ກົກໄມ້ມັນຊິຮູ້ຈັກພີສັງ ເຮົານີ້ປູກກໍໄດ້. ຄັນມັນຄ້ຳມັນຄູນກໍປູກອ້ອມເຮືອນກໍລວຍເອງແຫຼະ. ຄູນແຫຼະ ຄັນມັນໄດ້ຫຼາຍຂາຍແກ່ນຄູນໃຫ້ແມ່ເຖົ້າເອົາໄປຂ້ຽວເນາະ. ຫຼືເຮັດຢາຂາຍກໍຊິໄດ້ເດ້ນະ ຄູນແບບນັ້ນ. ເອົາໃບນີ້ ໃບໝາກຍົມມາໃສ່ ເພິ່ນວ່າໃຫ້ຄົນນິຍົມ. ໂອ້ຍ ເອົາມາໃສ່ຫຼາຍປານໃດກໍຢ່າ ຫ້ອຍຄາຖາມະຫານິຍົມ ທໍ່ແຂນນີ້ກໍຄືເວົ້າກີ້ນີ້ແຫຼະ ດ່າເກັ່ງກະຈ້າງ ເພາະເຂົາຊິນິຍົມ. ມີແມ່ອອກອັນໜຶ່ງໄປຂາຍເຄື່ອງ ຄົນຈີນ ຊິເວົ້າໃຫ້ຟັງ ໄປທາດເມືອງເກົ່າປີນະ ຄືຊິແມ່ນໄປສອນມັນຜິດ ຢ້ານແມ່ນມັນຄົນລາວເຮົາໄປສອນມັນ. ອາດຕະມາລະໄປຖາມຊື້ເຄື່ອງນະ ຖາມໄປຊື້ ຖາມແລ້ວໄປຕໍ່ມັນບາດນີ້. ຕົວຢ່າງວ່າມັນ ຕອນນັ້ນມັນລາຄາເງິນເຮົາຍັງເປັນລາຄາເນາະ ອັນນີ້ເທົ່າໃດ? 1,500. 1,000 ບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້ກໍບໍ່ໄດ້ຊື້ແລ້ວ ບໍ່ຊື້ແລ້ວໜີ ມັນວ່າ. ໂອ້ຍ ຕົວເອງກໍອີນາຍ. ໃຜມາກໍເວົ້າຄືກັນ ຄັນບໍ່ໄດ້ເອົາເດີ ບໍ່ໄດ້ຊື້ເດີ ຊື້ແລ້ວໜີ ມັນວ່າ. ເອົ້າ ຊັ້ນເປັນແນວນັ້ນ ອີນາຍນີ້ວ່າ ເອົາໄປມາຄົນລະບໍ່ເຂົ້າຮ້ານລາວບາດນີ້. ເຂົາໄດ້ຍິນລາວ ລາວໄປໄລ່ຜູ້ອື່ນໜີ ເຂົາກໍບໍ່ກ້າເຂົ້າແຫຼະ. ບັດຮ້ານໃກ້ໆກັນເຂົາຊື້ ຊື້ແລ້ວ ຂອບໃຈເດີ ຂອບໃຈເດີ. ອັນນັ້ນພັດບໍ່ຊື້ແລ້ວໜີ ໂຢ ຜູ້ອື່ນວ່າ ບໍ່ຊື້ເດີ ຕໍ່ລາຄາບໍ່ໄດ້ ຫຼືເຂົາຖາມເບິ່ງຊື່ ບໍ່ເປັນຫຍັງ ເພາະວ່າ ບັດໂຕລະມີແຕ່ໄລ່ໜີ. ບັດເດິກໆມາ ບັດຄ່ອນຊິແຈ້ງ ພັດບໍ່ເວົ້າເວີຍ ບາດນີ້ມິດຢູ່. ຈັກຊິແມ່ນລາວຮ້າຍບໍ່ແຕ່ຫົວຄ່ຳ ຫຼືວ່າມີຜູ້ໄປສອນລາວຜິດບໍ່ຈັກ ຂອງລາວມາໃໝ່ຫັ້ນນາ. ຢ້ານແມ່ນຈັ່ງຊີ້ເດີ ຄັນເຂົາບໍ່ຊື້ໃຫ້ເຈົ້າເວົ້າຈັ່ງຊີ້ເດີ ຄັນບໍ່ຊື້ໃຫ້ໜີ ວ່າຊີ້ເດີ. ລາວກໍເວົ້ານຳແລ້ວເນາະ ຄົນລາວບໍ່ຈັກພາສາລາວ. ໂອ້ຍ ຍັງວ່າ ອັນນັ້ນແຫຼະປາກ ເຫັນບໍ່ ປາກພາເສຍ ເຂົາບໍ່ຊື້ຂອງຍ້ອນ. ແຂວນພະຫຼາຍປານໃດກໍເຂົາກໍບໍ່ເຂົ້າເດ້ແບບນັ້ນເນາະ. ຫັ້ນນະ ນີ້ຄັນຄວາມງົມງາຍນີ້ເຮົາຕ້ອງລະໃຫ້ໄດ້ເດ້ ເພາະວ່າພະໂສດາບັນນີ້ເພິ່ນເຖິງພະລັດຕະນະໄຕເປັນສະລະນະຢ່າງໝັ້ນຄົງບໍ່ຫວັ່ນໄຫວ. ຊະນິດວ່າມອບກາຍຖວາຍຊີວິດແດ່ພະພຸດ ພະທຳ ພະສົງ ເປັນສະລະນະ ເປັນທີ່ເພິ່ງຕະຫຼອດໄປ. ຊະນິດວ່າບໍ່ຫວັ່ນໄຫວຄອນແຄນ ບໍ່ມີຜູ້ໃດຈະເຮັດໃຫ້ເພິ່ນເສື່ອມຈາກພະລັດຕະນະໄຕໄດ້ເລີຍ. ນີ້ໆໆ ອັນນີ້ກໍເປັນເຄື່ອງພິສູດອີກອັນໜຶ່ງເດີ. ພະໂສດາບັນນີ້ມີສັດທາອັນຢັ່ງລົງໝັ້ນ ບໍ່ຫວັ່ນໄຫວໃນພະພຸດ ໃນພະທຳ ໃນພະສົງ. ມີສິນຫ້າບໍລິສຸດ ເວັ້ນຂາດຈາກການຂ້າສັດ ຄັກໆເດ້ ເວັ້ນຂາດເດ້ ຈາກການຂ້າສັດ, ເວັ້ນຂາດຈາກການລັກຊັບ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ, ເວັ້ນຂາດຈາກການດື່ມສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເປັນສິນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ, ເປັນສິນທີ່ພະອະລິຍະເຈົ້າພໍໃຈ, ເປັນສິນທີ່ເປັນໄປເພື່ອສະມາທິ, ເປັນສິນທີ່ບໍ່ລູບຄວາມດ້ວຍທິດຖິ, ເປັນສິນທີ່ເປັນໄປເພື່ອສະມາທິ. ນີ້ ຄັນມີທຳເຫຼົ່ານີ້ແລ້ວ ເອີ້ນວ່າເປັນພະໂສດາບັນ ບໍ່ມີຄວາມຕົກຕ່ຳເປັນທຳມະດາ ເປັນຜູ້ທ່ຽງແທ້ຈະຕັດສະຮູ້ ຫຼືວ່າບັນລຸສຳໂພທິໃນເບື້ອງໜ້າຢ່າງແນ່ນອນ. ປິດປະຕູອະບາຍທັງປວງແລ້ວ ແລ້ວກໍບໍ່ທຳກຳທີ່ຈະໄປຕົກອະບາຍອີກ. ນີ້ໆ ເຫັນບໍ່ ມັນຕ່າງກັນບໍ່? ເທົ່ານີ້ເດ້ ພໍ່ອອກແມ່ອອກເດ້. ເຖິງພະລັດຕະນະໄຕນີ້ ມັນກໍເປັນສະລະນະຢ່າງໝັ້ນຄົງບໍ່ຫວັ່ນໄຫວ ແລະ ມີສິນຫ້າບໍລິສຸດ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍເລີຍ. ນີ້ປຸຖຸຊົນເຮົາມັນເຮັດບໍ່ໄດ້ ແມ່ນບໍ່? ສິນຫ້ານີ້ ໂອ້ຍ ຍາກແຫຼະແມ່ອອກເອີຍ. ອາດຕະມາເຄີຍຖາມແມ່ອອກ ພໍ່ອອກ ເຄີຍກວດສິນຢູ່ບໍ່? ແມ່ໃຫຍ່ເຄີຍກວດຢູ່ບໍ່ສິນ? ແຕ່ລະມື້ກວດຢູ່ບໍ່? ຮະ? ກວດຫຼືບໍ່ກວດ? ກວດ ກວດຢູ່ ຫາກບໍ່ໄດ້ເບິດ ຍັງຖາມ. ອ້າວ ຫ້າຂໍ້ຍັງບໍ່ໄດ້ເບິດ ສະແດງວ່າບໍ່ຈື່ເບິດນີ້. ບໍ່ ຂ້າສັດນີ້ກໍນ້ອຍໄດ້ຢູ່ ປານາ ນີ້ ຂໍ້ໃດບໍ່ໄດ້? ບັດບໍ່ໄດ້ແຫຼະ ມັນຍັງມີຕົວໜ້ອຍໜຶ່ງ ມຸສາ ແນ່ ຍັງມີໜ້ອຍໜຶ່ງຢູ່. ສຸລານີ້ກໍນ້ອຍກໍເວັ້ນໄດ້ ຜິດກັບກາບກໍນ້ອຍກໍເວັ້ນໄດ້. ຍັງຕົວນີ້ຍັງໜ້ອຍໜຶ່ງ ຍັງລາວບໍ່ທັນຂາດ. ບໍ່ໄດ້ໄປລັກໝາກຖົ່ວເຂົາຕິ? ບໍ່ ໄປເມືອໄຮ່ເມືອນາ ເຫັນ ໂອ້ຍ ຄືເປັນຕາຕຳແຊບແທ້ເວີຍ ຍ້ອຍຊະນະ. ຂໍແດ່ເດີ ນຳຫົວ ມີຫຼາຍຄົນຖາມ ອັນນີ້ກໍໄດ້ ຂໍນຳຫົວນຳຮາວບໍ່ໄດ້ບໍ່ຍາ? ເຈົ້າຂອງເຂົາມາເຫັນເຂົາດ່ານຳຫຼັງ ຫົວມັນຄືບໍ່ບອກຊັ້ນ? ເອີຍ ຫົວມັນບໍ່ໄດ້ມີຊີວິດ ຫົວບໍ່ໄດ້ແມ່ນເຈົ້າ ຫົວກໍຄົນເຮັດ ເຈົ້າຂອງເຮັດ ມັນຊິຮູ້ຈັກອີ່ສັງ? ເຈົ້າຂອງມາເຫັນລາວກໍດ່ານຳຫຼັງ ລາວປ່ອຍເຈັບທ້ອງຕາຍພຸ້ນນະ ນະ. ນະ ຄັນຊັ້ນມັນກໍບໍ່ຍາກແລ້ວ ທະຫານກໍບໍ່ຕ້ອງຍາມຍາກ ເອົາຮົ້ວເຮັດຮົ້ວໃຫ້ກໍພໍ. ມຶງໄລ່ງົວໜີເດີ ຢ່າໃຫ້ເຂົ້າເຮືອນກູເດີ ພຸ້ນນະ. ມັນບໍ່ແມ່ນ ບໍ່ມີຈິດວິນຍານ ແລ້ວກໍບໍ່ແມ່ນເຈົ້າຂອງ ຊິໄປບອກອັນໃດໄດ້ນະ. ຂໍນຳເຂົາອີ່ຫຼີ ນຳຄົນອີ່ຫຼີ. ນີ້ນະ ຮະ? ເອົ້າ ຂໍມັນກໍບໍ່ຜິດສິນ ເຂົາໃຫ້ເທົ່າໃດກໍເອົາ ເຂົາບໍ່ໃຫ້ກໍບໍ່ເອົາ ມັນຊິຜິດຫຍັງ? ຂໍມັນກໍໂດຍມາລະຍາດ ຂໍດີກວ່າລັກ ເພາະລັກແລ້ວຜິດສິນ. ກ້າຂໍພັດບໍ່ກ້າ ມະນຸດມານາຂີ້ເໝັນອັນນີ້ນະ ກ້າລັກພັດກ້າ ມັນແນວໃດ? ຂໍນະມັນດີ ມັນຖືກ ຂໍທານນີ້ເຂົາບໍ່ໄດ້ລັກ ດີກວ່າຂີ້ລັກໃດ໋. ເຂົາບໍ່ໄດ້ລັກໃດ໋ ເຂົາທຸກເຂົາຍາກເຂົາກໍຂໍ ນີ້ຍັງມີສິນໃນຂໍທານ ມີສິນຂໍ້ສອງຢູ່ໃດ໋ ຢ່າໄປປະໝາດເຂົາໃດ໋ນະ. ອາດຕະມາບາງເຫັນຄົນທຸກ ຄົນຜີບ້າເລາະເກັບກິນນຳຖັງຂີ້ເຫຍື້ອ ໂອ້ ມັນຍັງມີຄຸນທຳຢູ່ເດ້. ມັນໄປກາຍເຮືອນກາຍຊານເຂົາຫຼາຍບ່ອນ ກາຍຫ້າງກາຍຮ້ານ ລາງເທື່ອເຈົ້າຂອງເຮືອນກໍບໍ່ໄດ້ຢູ່ ຫຼືເຂົ້າໄປໃນເຮືອນ ຂາຍສິ່ງຂາຍຂອງ ຂາຍຂອງຢູ່ຂອງກິນນຳແຄມທາງ ຜີບ້າມັນກໍຍ່າງກາຍໄປ ມາແລ້ວມັນໄປຄົ້ນໃນຖັງຂີ້ເຫຍື້ອກິນ ເສດອາຫານເຂົາຖິ້ມ. ໂອ້ ມັນກໍຍັງມີສິນຢູ່ເດ້ ອັນນີ້ທ່ານເບິ່ງນະ ມັນຍັງບໍ່ໄປລັກຂອງເຂົາ ແນ່ ມີສິນຢູ່ເດ້ ຂີ້ບ້າກໍໄດ້. ບັດອ້າງວ່າເປັນຕົນຄົນດີ ບັດບໍ່ກ້າຂໍ ມີແຕ່ໄປຫາລັກຂອງໝູ່ນະ ມັນກໍຂີ້ຮ້າຍກວ່າຜີບ້າຊ້ຳແລ້ວນະ. ຫຼືວ່າຊິມີຊິໄດ້ດີປານໃດ ກໍໄປຫາໂກງບ້ານໂກງເມືອງ ໄປຫາລັກຫາໂລບ ໄປຫາຕົວະຕົ້ມເຂົາມາກິນ ມັນກໍຂີ້ຮ້າຍກວ່າຂໍທານພຸ້ນແຫຼະ. ຂໍທານມັນຍັງໄປບໍ່ໄດ້ລັກ ມັນຍັງໄປຂໍເອົາ. ແນ່ ອັນໃດຄວາມມີສິນມີທຳມັນຕ່າງກັນຢູ່ໝ່ອງນັ້ນໃດ໋. ລວຍກໍມີສິນມີທຳກໍແຮ່ງດີ ທຸກມີສິນມີທຳກໍຍັງດີນະ. ມັນເປັນແນວນັ້ນ. ເອົາໄປກວດເບິ່ງແດ່ເດີ ບັດນີ້ເດີ. ຄັນເຮົາຢາກພັດທະນາຕົວເອງຂຶ້ນອີ່ຫຼີຫັ້ນນະ ເພື່ອເຂົ້າສູ່ຄວາມເປັນອະລິຍະ ກໍໄດ້ເວົ້າມາແລ້ວ ລະສັງໂຍດສາມຂາດ ແລະ ເປັນຜູ້ເຂົ້າເຖິງພະລັດຕະນະໄຕຢ່າງໝັ້ນຄົງ ບໍ່ງົມງາຍ ບໍ່ຖືງົມງາຍອີກ ສີລະພັດຕະປະລາມາດຂໍ້ສຸດທ້າຍນີ້ ແລະກະມີສິນຫ້າບໍລິສຸດນະ ມີສິນຫ້າບໍລິສຸດ. ພະຍາຍາມເບິ່ງດູ ມື້ເຊົ້າຕື່ນກວດເບິ່ງ ແຕ່ນີ້ໄປຜູ້ຂ້າຊິຕັ້ງໃຈຮັກສາສິນຫ້າໃຫ້ດີ. ກວດເບິ່ງມື້ຄືນນີ້ບໍ່ໄດ້ເຮັດຜິດຫຍັງລະຫວາ ນອນຊື່ໆ ຕື່ນຂຶ້ນມາ ຫຼືວ່ານອນກໍຍັງໄປເຮັດຫຍັງຢູ່ບໍ່? ໃຜນອນໄປຫາຂ້າສັດ ມີແຕ່ຝັນນັ້ນແຫຼະເນາະ ຝັນບໍ່ເປັນໃດ ຄົງບໍ່ໄດ້ເຮັດທາງກາຍທາງວາຈາ ບໍ່ໄດ້ທາງໃຈ ບໍ່ໄດ້ເຈດຕະນານະ. ຈັ່ງຊັ້ນຕື່ນຂຶ້ນມາແລ້ວກໍເອົາແລ້ວ ມີເຈດຕະນາແລ້ວ ບາດມີຄວາມຕັ້ງໃຈແລ້ວ ຕື່ນຍຸດຂຶ້ນມາ ເອົາລຸກ ນັ້ນ ສັ່ງແລ້ວໃດນະ ໃຈສັ່ງແລ້ວໃດ ກາຍກໍລຸກ ເຮັດຫຍັງຕໍ່ໄປ? ມ້ຽນບ່ອນນອນ ມັນວ່າ ມ້ຽນ ຕໍ່ໄປເຮັດຫຍັງ? ໄປຊ່ວຍໜ້າ ມັນວ່າ ມັນປວດໜັກປວດເບົາກໍໄປຖ່າຍ ນັ້ນ ມັນສັ່ງກັນໄດ໋ ແລ້ວມັນກໍຄິດໄປທາງໜ້າໄດ໋ ບາດນີ້ ມື້ນີ້ຊິໄປໃສໜໍ ມັນວ່າ ໄປຫາກິນບໍ່ ຫາຕຶກສະດຸ້ງບໍ່ ຊິຫາກິນຫຍັງ ຂົວຫອຍບໍ່ ຂຸດກະປູບໍ່ ຄິດໄປຫາຊິຂ້າສັດໄດ້ບາດນີ້ ຄິດໂລໆເລໆເລີຍເວີຍ ຊິຜິດສິນຂໍ້ໜຶ່ງເດ້ນີ້ເດ້ ນີ້ເຕືອນຕົວເອງເດ້ບາດນີ້ ໂອ້ຍ ບໍ່ໄດ້ ບໍ່ໄດ້ ຜິດໂຕນີ້ ບຽດບຽນສັດແລ້ວ. ຂຸດມາແມ່ອອກ ໄດ້ກະປູມາ ໄດ້ຈີລໍຈີນາຍມາ ຍັງບໍ່ຂາດ ຍັງບໍ່ຂາດເດ້ ແມ່ໃຫຍ່ ເອົາມາໄວ້ໃນຂອງໃນຄຸ ຍັງບໍ່ໄດ້ຂາດເດ້. ແຕ່ຄັນມັນຕາຍ ບາດນີ້ຂາມັນນະຂາດໂລດ ສິນຂໍ້ໜຶ່ງເດ້. ຂຽດໂຕໜຶ່ງກໍຕາມເດ້ ແມ້ແຕ່ຍູງໂຕໜຶ່ງມາບິນວິໆໆຕອມ ເປຍະ ເອົາຊະ ເອົາມາຮັບສິນແປດເມື່ອກີ້ນີ້ ຂໍ້ໜຶ່ງຂາດເລີຍນະເດີ. ມົດມາໄຕ່ຍ່ອງຂາດເຄິ່ງ ມັນກໍນ້ອຍພໍໂລເນາະ ລູບໄລ່ຊື່ກໍຕາຍແລ້ວ ຂາດແລ້ວ. ນະມັດສະການຂະນ້ອຍ ຂໍຖາມໜ້ອຍໜຶ່ງ ຂໍຖາມ. ຖາມຫຍັງ? ສົມມຸດວ່າໝູ່ຂ້າແລ້ວໄປກິນນຳໝູ່ ແລ້ວມັນບໍ່ເຂົ້າອັນເຄືອຂ່າຍຂອງສົມຮູ້ຮ່ວມຄິດ ບໍ່ ບໍ່ເປັນ ບໍ່ບາບຄືກັນ ບໍ່ເປັນ ເພາະເຮົາບໍ່ໄດ້ສັ່ງ ເຮົາບໍ່ໄດ້ສັ່ງໃຫ້ເຂົາເຮັດ ບໍ່ເປັນ. ແຕ່ຄັນສັ່ງລະມີສ່ວນເດ້. ຢ້ານວ່າໝູ່ກິນແລ້ວລະໝູ່ຍໍມາ. ໂອ້ຍ ກິນໂລດແລ້ວ. ຢ້ານສົມຮູ້ຮ່ວມຄິດ. ບໍ່ ບໍ່ໄດ້ສົມຮູ້. ຄັນເຮົາວາງແຜນນຳເຂົານະເປັນ. ເຮີ້ຍ ເຮັດຈັ່ງໃດ? ໄປເອົາຄວາຍມາຂ້ານະ ເຮົາກໍຊິອອກເງິນນຳໂຕ. ເປັນເດ້ອັນນະ. ບັດຂໍ້ສອງລະຂະນ້ອຍຢາກຖາມ. ເອົາໄວ້ເດ້. ສົມມຸດວ່າເຮົາຍ່າງໄປແລ້ວໄປພໍ້ອັນງູຮັດກົບຮັດຂຽດ ເຮົາໄປຊ່ອຍກົບ ມັນຊິບໍ່ເປັນບາບ? ບໍ່ບາບ. ຢ້ານວ່າມັນອຸດສ່າຫາມາໄດ້ ກໍໄປໄລ່ມັນໜີ. ບໍ່ ໄປແຍກອອກແຕ່ກັນ ບໍ່ບາບດອກ. ຂອງເຮົາບໍ່ໄດ້ເອົາເດ້ ເຮົາແຍກອອກຊື່ໆ ເຮົາບໍ່ໄດ້ເອົາ. ຄັນເອົານະຄືໄປເອົາມາ ໄປລັກຂອງເຂົາມານະ ຂອງມີເຈົ້າຂອງນະ. ຂ້ານ້ອຍຕັ້ງບັນຫາຖາມຕົວເອງຢູ່ ຫາແກ້ບໍ່ໄດ້. ຢ້ານ ບໍ່ ເຮົາບໍ່ໄດ້ບາບດອກ ເຮົາແຍກອອກແຕ່ກັນ ບໍ່ໃຫ້ມັນຂ້າກັນເທົ່ານັ້ນເອງ. ເຮົາບໍ່ໄດ້ໄປເອົາຂອງໃຜຫັ້ນນະ. ເອົານັ້ນເດີ ພະຍາຍາມຝຶກເບິ່ງ ກວດເບິ່ງສິນຕອນເຊົ້າ ຫາທ່ຽງ ຕອນທ່ຽງ ຫາບ່າຍ ຕອນຄ່ຳ ທັກແຊວ ບໍ່ໄດ້ເຮັດຜິດສິນ ມັນກໍບໍ່ໄດ້ຜິດ ບໍ່ແມ່ນຊິຜິດຕະຫຼອດໃດ໋. ແລະບັດນີ້ເຮັດຈັ່ງໃດວ່າ ຖ້າມັນຄິດຈະເຮັດ ແລ້ວເຮົາຢຸດບັດນີ້. ຍົກຕົວຢ່າງ ເຮົາຄິດຢາກ ໝູ່ມາຊວນຊິໄປກິນເຫຼົ້າ ກໍຄືພໍ່ອອກກໍໄດ້ ແນ່ ມັນຊວນກູຜິດສິນຫ້າ ຂໍ້ທີຫ້າໄດ໋ນີ້ ບໍ່ໄປ ແນ່ ໂອ້ຍ ບໍ່ໄດ້ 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 ຫຼືຄິດມາເຄີຍກິນນະນະ ເຄີຍກິນເຫຼົ້າມາ ກໍຄິດຢາກກິນເຫຼົ້າເດ້ເວີຍ ຊັ້ນ ແນ່ ເຕືອນຕົວເອງນະ ຫຼືວ່າແຕ່ນີ້ໄປຊິຢ່າແລ້ວວ່າຊັ້ນ ແນ່ ມັນຄືຢາກກິນນີ້ກໍຢ່າ ຢ່າ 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 ແນ່ ຢ່າແລ້ວມັນກໍບໍ່ຂາດ ເຫັນບໍ່? ຂໍ້ທີຫ້າກໍບໍ່ຂາດ ແມ້ນແຕ່ຊິຈັບຈອກມາແລ້ວ ເຢັນແລ້ວກໍຍັງບໍ່ຂາດ ເອົາ ເວົ້າຄວາມລະອຽດເຂົ້າໄປອີກ ອົມ ຫາຍເຂົ້າປາກ ອົມເຫຼົ້າແລ້ວ ພັດຍັງຄິດເຖິງສິນຢູ່ ໂອ້ຍ ຄັນລ່ວງລຳຄໍກູນີ້ສິນຂາດໂລດ ວ່າຊັ້ນ ຖົມຖິ້ມ ບ້ວນປາກອອກ ຍັງບໍ່ຂາດ ໄດ້ບໍ່ອອກ ສິນ ເອີ້ນວ່າເຫຼົ້າຍັງບໍ່ລ່ວງລົງລຳຄໍ ບໍ່ຂາດ ໄດ້ ປານນັ້ນ ຖ້າມັນຄຸງຄາມາອີ່ຫຼີ ມັນຈັ້ນຈໍ້ມາອີ່ຫຼີນະ ແຕ່ສະຕິຍັງມີຢູ່ ຫຼືຮູ້ເທົ່າທັນ ໂອ້ ຄັນກືນລ່ວງລຳຄໍນີ້ ຂາດໂລດຂໍ້ຫ້ານີ້ ບໍ່ກິນຕໍ່ ບໍ່ກືນ ຖົມຖິ້ມນະ ຍັງບໍ່ຂາດ. ການຂ້າສັດຄືກັນ ຖ້າສັດມີຊີວິດ ຮູ້ວ່າສັດມີຊີວິດ ພະຍາຍາມຂ້າ ຂ້າສັດນັ້ນ ສັດນັ້ນຕາຍ ຂາດສິນຂໍ້ທີໜຶ່ງ. ແຕ່ຄັນມັນຍັງບໍ່ຕາຍ ເຈັບປວດທໍລະມານ ພິກົນພິການ ສິນຂໍ້ໜຶ່ງຍັງບໍ່ຂາດ ແຕ່ເປັນການບຽດບຽນສັດ ເປັນບາບບໍ່? ເປັນ. ບຽດບຽນສັດ ທໍລະມານສັດ ກະເຖິງຂັ້ນໄປຕົກອະບາຍ ທຸກຄະຕິ ວິນິບາດ ນະລົກໄດ້. ແຕ່ບໍ່ເຖິງຂັ້ນນັ້ນ ບາດນີ້ ຖ້າວ່າເກີດເປັນມະນຸດໃນທີ່ໃດໆ ຄົນບຽດບຽນສັດ ເຂົາຈະເປັນຜູ້ມີໂລຄາພະຍາດຫຼາຍ ແມ່ອອກ. ຄົນມັກບຽດບຽນສັດນີ້ ມັກເຈັບມັກໄຂ້. ບາງຄົນແຕ່ໜຸ່ມຈົນເຖົ້າຈົນແກ່ ອາຍຸກໍຍືນຢູ່ ຫາກເຈັບໂຊເລີຍໆ ຫາກບໍ່ຕາຍງ່າຍ ເພາະເຂົາບໍ່ໄດ້ຂ້າສັດຫຼາຍ ແຕ່ມັກທໍລະມານສັດ ບຽດບຽນສັດ ໃຫ້ໄດ້ຮັບຄວາມເຈັບປວດທາງຮ່າງກາຍ. ບາດນີ້ຄັນຜູ້ໃດອາຍຸສັ້ນພະນັນຕາຍ ອາຍຸບໍ່ຍືນ ເຖິງຮັ່ງເຖິງທຸກກໍຕາມ ຕາຍໄວ, ຄົນຜູ້ນັ້ນ ອະດີດເຂົາເຄີຍເປັນຜູ້ມັກຂ້າສັດ. ເຫັນບໍ່? ຕາຍໄປກໍກຳຢ່າງໜັກ ກໍໄປຕົກອະບາຍ ທຸກຄະຕິ ວິນິບາດ ນະລົກ. ທຸກຂໍ້ເລີຍໃນສິນຫ້ານະ ຫຼືໃນອະກຸສົນກຳມະບົດ 10 ກໍແມ່ນເບິດເລີຍນະ. ນັ້ນ ເຫັນບໍ່? ຈັ່ງຊັ້ນ ຖ້າເຮົາຍັງລ່ວງສິນຫ້າແມ່ນຂໍ້ໃດຂໍ້ໜຶ່ງຢູ່ ບໍ່ແມ່ນພະໂສດາບັນ. ຈະຕ້ອງຮັກສາສິນຫ້າໃຫ້ບໍລິສຸດ. ໃນຂັ້ນຂອງການບຳເພັນ ກໍອາດຈະມີຜິດມີພາດແດ່ບາງຄັ້ງ, ແຕ່ຄັນບັນລຸແລ້ວ ບໍ່ມີທາງ ບໍ່ມີຜິດເລີຍ, ບໍ່ຜິດເລີຍ, ບໍ່ບັງຄັບອີກດ້ວຍ, ບໍ່ຂົ່ມ. ພະອະລິຍະເຈົ້າເພິ່ນບໍ່ຂົ່ມເດ້ ບາດນີ້ຮັກສາສິນນະ, ມັນເປັນອັດຕະໂນມັດເລີຍ. ບໍ່ແມ່ນ ໂອ້ຍ ສິນກູຊິຂາດ ກູຊິຕົກຄວາມເປັນໂສດາບັນແລ້ວ ບໍ່. ອັນນັ້ນມັນເປັນອັດຕະໂນມັດເລີຍ, ເພາະບໍ່ມີເທວະດາມານພົມໃດໆຈະມາທຳລາຍມັກຜົນທີ່ເພິ່ນບັນລຸແລ້ວ. ບໍ່ມີໃຜເຮັດໃຫ້ເພິ່ນຕົກຕ່ຳຖອຍຫຼັງເດັດຂາດ. ອັນນີ້ ຄັນບັນລຸ ຫຼືວ່າເຂົ້າສູ່ແດນນິບພານແລ້ວນະ ເອີ້ນວ່າກະແສແລ້ວນະ, ຈະບໍ່ຖອຍຫຼັງ ບໍ່ຕົກຕ່ຳ. ພວກນີ້ໃຜທຳລາຍບໍ່ໄດ້ເນາະ. ແຄ່ນັ້ນ ແມ່ນຊິເອົາປືນມາຈີ້ວ່າ ຫົວວ່າໃຫ້ເຈົ້າເລີກນັບຖືພະພຸດ ພະທຳ ພະສົງ ຫຼືໃຫ້ຕິຕຽນພະພຸດ ພະທຳ ພະສົງ, ໃຫ້ເຈົ້າລ່ວງສິນຫ້າຂໍ້ໃດຂໍ້ໜຶ່ງ, ຖ້າເຈົ້າບໍ່ລ່ວງ ຂ້ອຍຊິຂ້າເຈົ້າ. ເຊີນ. ຫຼືເຂົາຊິເອົາເງິນມາເປັນຕື້ ຂົນມາເປັນລົດ, ເອົາຄຳ ເອົາເພັດ ນິນຈິນດາ ຂອງມີຄ່າປານໃດໃນໂລກ ມາວາງຕໍ່ໜ້າວ່າໃຫ້ເຈົ້າຕິຕຽນພະພຸດ ຕິຕຽນພະທຳ ຕິຕຽນພະສົງ, ໃຫ້ເຈົ້າອອກຈາກພະສາສະໜາ ຈາກພະລັດຕະນະໄຕ, ຂ້ອຍຊິໃຫ້ເຈົ້າເງິນຄຳກຳແກ້ວໝົດນີ້ ເພັດນິນຈິນດາ ກອງຖ້ວມຫົວ ຫຼືພຽງພູພຽງຟ້າພຸ້ນກໍຢ່າ, ບໍ່ເອົາ ບໍ່ຍອມປ່ຽນແປງ ບໍ່ຍອມຕິຕຽນ.